ເຊື່ອໃນພະອົງ. ສະບາຍດີພີ່ນ້ອງທຸກຄົນ ທີ່ນຳພວກເຮົາທຸກຄົນເຂົ້າມາໃນການນະມັດສະການພະເຈົ້າຮ່ວມກັນໃນວັນນີ້ ກໍເຊື່ອວ່າວັນນີ້ຈະເປັນວັນແຫ່ງພະພອນສຳລັບຊີວິດຂອງພວກເຮົາທຸກຄົນເຂົ້າມາເນາະ. ສະນັ້ນ ພີ່ນ້ອງ ມີພະຄຳຂອງພະເຈົ້າກໍຄືຄ້າຍຄືກັນກັບ ອັນດຽວກັນກັບພະຄຳສະຫຼັບທີ່ເຮົາອ່ານກີ້ແຫຼະເນາະ, ແຕ່ວ່າເຮົາຈະອ່ານແຕ່ໃນຂໍ້ທີ 15 ເນາະ. ໃນ 2 ຂ່າວຄາວ ບົດທີ 20 ຂໍ້ 15 ເນາະ. ພະຄຳ 2 ຂ່າວຄາວ ບົດທີ 20 ຂໍ້ 15 ໄດ້ຊົງກ່າວວ່າ, ຢ່າງພາສິດເອງໄດ້ເວົ້າວ່າ, ຂ້າແດ່ພະລາຊາ ຕະຫຼອດທັງປະຊາຊົນຊາວຢູດາ ແລະ ຊາວເຢຣູຊາເລັມດ້ວຍ. ພະເຈົ້າຢາເວກ່າວຕໍ່ທ່ານທັງຫຼາຍດັ່ງນີ້ວ່າ, ບໍ່ຕ້ອງຢ້ານ ແລະ ຢ່າສູ່ຕົກໃຈຕໍ່ກອງທັບໃຫຍ່ນັ້ນ. ການສູ້ຮົບຂຶ້ນຢູ່ກັບພະເຈົ້າ, ແຕ່ບໍ່ແມ່ນຂຶ້ນຢູ່ກັບພວກທ່ານ. ເຮົາຈະຮ່ວມໃຈກັນອະທິຖານໃນເວລານີ້. ຂ້າແດ່ພະບິດາເຈົ້າ, ເວລານີ້ຂໍອົງພະວິນຍານບໍລິສຸດເຈົ້າ ຊົງເປີດຕາໃຈພວກຂ້ານ້ອຍທຸກຄົນໃຫ້ເຂົ້າໃຈເຖິງຖ້ອຍຄຳລັບເລິກນ້ຳພະໄທຂອງພະເຈົ້າ. ພວກຂ້ານ້ອຍສັ່ງມານ ສັ່ງທຳລາຍກິດຈະການມານຊາຕານ ເນື້ອຊົ່ວສິ່ງຊົ່ວຮ້າຍ ທີ່ຈະຍຶດເອົາພະຄຳຂອງພະເຈົ້າ, ທີ່ຈະລັກເອົາຈາກຊີວິດຂອງພວກຂ້ານ້ອຍ. ສັ່ງອອກໄປໃນພະນາມເຢຊູຄຣິດເຈົ້າ. ເວລານີ້ພວກຂ້ານ້ອຍຈຶ່ງຂໍມອບເວລານີ້ໃຫ້ອົງພະວິນຍານບໍລິສຸດເຈົ້າເຄື່ອນໄຫວທ່າມກາງຊີວິດຂອງພວກຂ້ານ້ອຍທຸກຄົນ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ມື້ນີ້ເນາະ ຫົວຂໍ້ຂອງພວກເຮົາກໍແມ່ນ ການຕໍ່ສູ້ເປັນຂອງພະເຈົ້າ. ເລື່ອງນີ້ເປັນເລື່ອງທີ່ສຳຄັນເນາະ, ເພາະເຖິງແມ່ນວ່າເຮົາຈະເປັນຄຣິສຕຽນ ຫຼື ຄົນເຊື່ອສາສະໜາອື່ນໆກໍດີເນາະ, ແນ່ນອນ ໃນຂະນະທີ່ເຮົາຍັງດຳລົງຊີວິດຢູ່ໃນໂລກນີ້ເນາະ, ເຮົາກໍບໍ່ສາມາດທີ່ຈະຫຼີກລ່ຽງບັນຫາ ແລະ ອຸປະສັກຕ່າງໆທີ່ເກີດຂຶ້ນໄດ້. ເຖິງແມ່ນເຮົາຈະມາເຊື່ອພະເຈົ້າແລ້ວເນາະ, ແຕ່ເຮົາກໍຍັງບໍ່ສາມາດເວົ້າໄດ້ວ່າ ເມື່ອເຮົາເຊື່ອພະເຈົ້າແລ້ວ ເຮົາຈະບໍ່ພົບບັນຫາເນາະ. ແຕ່ວ່າສິ່ງທີ່ແຕກຕ່າງລະຫວ່າງຄົນທີ່ມາເປັນລູກຂອງພະເຈົ້າ ກັບຄົນທີ່ບໍ່ແມ່ນລູກຂອງພະເຈົ້າແມ່ນຫຍັງ? ສິ່ງທີ່ແຕກຕ່າງນັ້ນກໍຄື ເມື່ອເຮົາມາເຊື່ອພະເຈົ້າ ແລະ ເຮົາເປັນລູກຂອງພະເຈົ້າແລ້ວ, ເຮົາໄດ້ຮັບລິດເດດອຳນາດຂອງພະເຈົ້າມາເປັນຂອງເຮົາ ໂດຍທາງອົງພະວິນຍານບໍລິສຸດເຈົ້າ. ນັ້ນກໍໝາຍຄວາມວ່າ ເມື່ອເຮົານີ້ນະ ກັບເກີດເປັນຄົນຊອບທຳແລ້ວເນາະ ໂດຍທາງອົງພະເຢຊູຄຣິດເຈົ້າແລ້ວ, ເຮົາກໍໄດ້ຮັບທຸກສິ່ງທຸກຢ່າງທີ່ເປັນມໍລະດົກເນາະ ໃນແຜ່ນດິນສະຫວັນນັ້ນເປັນຂອງເຮົານີ້ເອງ, ນັ້ນເອງ ຂອງຜູ້ທີ່ເຊື່ອ. ດັ່ງນັ້ນແຫຼະ ຄຣິສຕຽນເນາະ ຜູ້ທີ່ເຊື່ອຈະບໍ່ດຳເນີນຊີວິດໂດຍໃຊ້ເຫດຜົນ ຫຼື ສະຕິປັນຍາຂອງຕົນເອງເນາະ, ແຕ່ສິ່ງທີ່ເຮົາຈະໃຊ້ກໍຄື ເຮົາອາດຈະໃຊ້ຢູ່ສະຕິປັນຍາເຫດຜົນ, ແຕ່ວ່າຈະບໍ່ແມ່ນທັງໝົດທີ່ສາມາດແກ້ໄຂບັນຫາໃຫ້ແກ່ເຮົາໄດ້. ເພາະວ່າສະຕິປັນຍາ ແລະ ເຫດຜົນຂອງມະນຸດນີ້ນະ ກໍມັກຈະນຳຄວາມຜິດພາດ ແມ່ນບໍ່? ຈະມີຄວາມຜິດພາດ ແລະ ເອີ້ນວ່າມີຊ່ອງວ່າງຕະຫຼອດເວລາເນາະ. ແຕ່ວ່າສິ່ງທີ່ເຮົາຈະເຮັດໃຫ້ເຮົາສຳເລັດ ໄດ້ຮັບໄຊຊະນະຢ່າງແທ້ຈິງນັ້ນ, ເຮົາຕ້ອງດຳເນີນຊີວິດໄປຕາມກົດເກນຂອງພະເຈົ້າ. ເຮົາຈະມາເບິ່ງໃນທີ່ນີ້ແມ່ນຫຍັງ? ໃນໂມເມັນທີ 1 ເນາະ, ໂມເມັນທີ 1 ກໍຄື ນ້ຳພະໄທຂອງພະເຈົ້າ ກ່ຽວກັບການຕໍ່ສູ້ກັບບັນຫາຂອງພວກເຮົາ. ມາເວົ້າເຖິງພະຄຳທີ່ເຮົາອ່ານໄປ ໃນສະໄໝພະຄຳພີເດີມເນາະ, ເຮົາຈະເຫັນວ່າພະເຈົ້າໄດ້ຊ່ວຍໄພ່ພົນຂອງອົງນັ້ນຢ່າງໃດ? ຕົວຢ່າງທີ່ເຮົາເຫັນໃນທີ່ນີ້ກໍຄືໃນພະຄຳ 2 ຂ່າວຄາວ ບົດທີ 20 ເນາະ, ຊຶ່ງເຮົາບໍ່ໄດ້ອ່ານຕັ້ງແຕ່ເລີ່ມຕົ້ນ ຕັ້ງແຕ່ຂໍ້ 1 ມາເນາະ, ເພາະວ່າຍາວຫຼາຍເນາະ. ສະນັ້ນກໍເອົາແຕ່ຂໍ້ທີ 15 ເນາະ, ກໍຄືເຮົາຈະເຫັນວ່າມີສັດຕູເນາະ ມາຮຸກຮານຢູດາເນາະ, ນັ້ນກໍຄືດິນແດນຢູດາ. ຕອນນັ້ນອິດສະຣາເອນກໍຈະແບ່ງອອກເປັນສອງອານາຈັກເນາະ, ກໍຄືອິດສະຣາເອນກັບຢູດາ. ນັ້ນກໍຄືມີສັດຕູມາຮຸກຮານນັ້ນເອງ ແລ້ວມາອ້ອມໄວ້, ແລ້ວກໍຜູ້ປົກຄອງໃນຕອນນັ້ນກໍຄືກະສັດເຢໂຮຊາຟັດເນາະ. ກະສັດເຢໂຮຊາຟັດເກີດຄວາມຢ້ານກົວຕອນນັ້ນ. ເມື່ອມີສັດຕູມາຮຸກຮານ ມັນເກີດຄວາມຢ້ານກົວ ເນື່ອງຈາກວ່າມີສັດຕູຈາກຫຼາຍອານາຈັກເນາະ ທີ່ຮວມໂຕກັນມາເປັນພັນທະມິດກັນ ເພື່ອມາຮຸກຮານນັ້ນເອງ. ແລ້ວເພິ່ນເປັນພຽງອານາຈັກນ້ອຍໆເນາະ, ອານາຈັກນ້ອຍໆທີ່ແຍກໂຕອອກມາ. ສະນັ້ນເມື່ອເພິ່ນເກີດຢ້ານກົວ ເພິ່ນເຮັດຫຍັງ? ເພິ່ນບໍ່ໄດ້ອອກໄປຍອມແພ້ເລີຍໃດ ຫຼືໄປຍອມຈຳນົນຕໍ່ສັດຕູ. ສິ່ງທີ່ເພິ່ນເຮັດຄື ເພິ່ນເຂົ້າໄປສະແຫວງຫາພະເຈົ້າເນາະ, ເຂົ້າໄປສະແຫວງຫາພະເຈົ້າ. ນັ້ນກໍຄື ເພິ່ນໄດ້ຮ້ອງຫາພະເຈົ້າ ແລ້ວເພິ່ນກໍໃຫ້ປະຊາຊົນທັງໝົດອົດອາຫານ, ຖືສິນອົດອາຫານ. ຕອນນັ້ນ ໃຫ້ທຸກຄົນໃນຄອບຄົວເນາະ, ທັງຜູ້ຊາຍ, ເມຍ ແລະ ລູກເຕົ້າຂອງທຸກຄົນເຂົ້າມາຮວມໂຕກັນ ເພື່ອຖືສິນອົດອາຫານ, ອະທິຖານຫ ຍອມຈຳນົນຕໍ່ພະເຈົ້າ. ຄືການເມື່ອເຮົາພົບບັນຫາໃນຊີວິດເນາະ, ເມື່ອເຮົາພົບອຸປະສັກຕ່າງໆ, ສິ່ງທຳອິດທີ່ຜູ້ທີ່ເຊື່ອຈະຕ້ອງເຮັດກໍຄືການເຂົ້າມາຫາພະເຈົ້າກ່ອນພີ່ນ້ອງ. ບໍ່ແມ່ນການທີ່ຈະໄປຫາສິ່ງອື່ນທີ່ບໍ່ແມ່ນພະເຈົ້າ ຫຼື ໄປຫາແກ້ ພະຍາຍາມຄິດດ້ວຍສະຕິປັນຍາຂອງເຮົາກ່ອນ. ສິ່ງທີ່ພະເຈົ້າຕ້ອງການຈາກລູກຂອງພະອົງຄືຫຍັບເຂົ້າໃກ້ພະເຈົ້າເນາະ. ເພາະພະຄຳຂອງພະເຈົ້າບອກວ່າ ເມື່ອເຮົາຫຍັບເຂົ້າໃກ້ພະເຈົ້ານີ້ນະ, ເຮົາຕໍ່ສູ້ກັບມານແລ້ວມັນກໍຈະໜີໄປ. ດັ່ງນັ້ນພະເຈົ້າຈຶ່ງສະແຫວງຫາຄົນເຫຼົ່ານັ້ນ ຄືເຂົ້າຫາພະເຈົ້າດ້ວຍຄວາມຖ່ອມໃຈ ຖ່ອມໂຕ ຄືຍອມຮັບວ່າດ້ວຍກຳລັງຂອງຂ້ານ້ອຍເອງນີ້ນະ, ຂ້ານ້ອຍບໍ່ສາມາດທີ່ຈະເອົາຊະນະໄດ້ ເພາະເຮົາເປັນພຽງຜູ້ເລັກນ້ອຍ. ຖ້າເບິ່ງແລ້ວເຮົາຄືຜູ້ເລັກນ້ອຍໃນໂລກນີ້ເດ້ ແມ່ນບໍ່? ຜູ້ເລັກນ້ອຍ, ບັນຫາໃຫຍ່ໆ ປັດຈຸບັນນີ້ຜູ້ທີ່ເຊື່ອນີ້ຕ້ອງພົບບັນຫາຫຍັງແດ່? ບໍ່ວ່າຈະເປັນການຂົ່ມເຫງເນາະ ທາງດ້ານຈິດໃຈ, ບໍ່ວ່າຈະເປັນເສດຖະກິດ ແມ່ນບໍ່? ບາງຄົນກໍມີເສດຖະກິດ ທາງດ້ານຊີວິດການເປັນຢູ່ຕ່າງໆ. ດັ່ງນັ້ນ ສິ່ງສຳຄັນຄືການສະແຫວງຫາພະເຈົ້ານັ້ນ ຄືຕ້ອງສະແຫວງຫາພະເຈົ້າດ້ວຍສຸດໃຈ. ດັ່ງທີ່ປະຊາຊົນອິດສະຣາເອນທີ່ເຮັດໃນທີ່ນີ້ກໍຄື ເຂົາສະແຫວງຫາພະເຈົ້າດ້ວຍສຸດໃຈອີ່ຫຼີ ຄືຕ້ອງໝົດທັງຊີວິດ ໝົດທັງຄອບຄົວ. ດັ່ງນັ້ນ ການເປັນນ້ຳໜຶ່ງໃຈດຽວກັນໃນຄອບຄົວ ຫຼື ໃນຄຣິສຕະຈັກຂອງພະເຈົ້າ ຈຶ່ງເປັນເລື່ອງທີ່ສຳຄັນຫຼາຍ ພີ່ນ້ອງ. ຖ້າເຮົາຍັງບໍ່ເປັນນ້ຳໜຶ່ງໃຈດຽວກັນເນາະ, ຜົວເມຍບໍ່ເປັນນ້ຳໜຶ່ງໃຈດຽວກັນ, ຄອບຄົວບໍ່ເປັນນ້ຳໜຶ່ງໃຈດຽວກັນ ຫຼື ຄຣິສຕະຈັກຂອງພະເຈົ້ານີ້ນະ ບໍ່ເປັນນ້ຳໜຶ່ງໃຈດຽວກັນ, ເຮົາຈະເຫັນໄຊຊະນະນັ້ນ, ໄຊຊະນະທີ່ຍິ່ງໃຫຍ່ນັ້ນເປັນເລື່ອງທີ່ຍາກ. ດັ່ງນັ້ນ ຄຣິສຕະຈັກຕ້ອງເລີ່ມຈາກຄອບຄົວຂອງພະເຈົ້າກ່ອນ ທີ່ຈະສ້າງຄວາມເປັນນ້ຳໜຶ່ງໃຈດຽວກັນ, ເຫັນດີຕໍ່ກັນ, ເຫັນພ້ອມກັນເນາະ. ດັ່ງນັ້ນ ເມື່ອເຮົາມີບັນຫາສິ່ງໃດເກີດຂຶ້ນ, ພີ່ນ້ອງຕ້ອງເອີ້ນຄອບຄົວເຮົາມາເນາະ, ໃຫ້ທຸກຄົນໄດ້ສະແຫວງຫາພະເຈົ້າດ້ວຍສຸດໃຈ, ໃຫ້ທຸກຄົນໄດ້ຫັນເຂົ້າມາຫາພະເຈົ້າດ້ວຍຫົວໃຈຂອງຕົວເອງ. ສະແຫວງຫາພະເຈົ້າດ້ວຍຫົວໃຈຂອງເຮົາເອງ ກໍຄືຈະເປັນຜົວເຮົາ, ເມຍເຮົາ, ລູກເຮົາ ຕ້ອງໃຫ້ໄດ້ເຂົ້າມາອະທິຖານຮ່ວມກັນ, ຈັບມືກັນເນາະ ເພື່ອໃຫ້ເຮົາມີໄຊຊະນະເໜືອບັນຫາ. ຂ້ານ້ອຍເຄີຍພົບບັນຫາເນາະ ໃນຊີວິດຄອບຄົວ. ຂ້ານ້ອຍອະທິຖານຜູ້ດຽວ, ມີຫຍັງຂ້ານ້ອຍມັກອະທິຖານຜູ້ດຽວ. ຈົນມື້ໜຶ່ງມີພະເຈົ້າໄດ້ໃຊ້ຄົນໜຶ່ງເນາະ ມາບອກຂ້ານ້ອຍວ່າ ເປັນຫຍັງ, ຂ້ານ້ອຍກໍຖາມວ່າ ເປັນຫຍັງຄືບໍ່ເຫັນຄຳຕອບມາຈາກພະເຈົ້າເນາະ, ຄືບໍ່ເຫັນຄຳຕອບເລີຍ, ອະທິຖານມາດົນແລ້ວ. ແລ້ວຜູ້ຮັບໃຊ້ຄົນນັ້ນກໍບອກຂ້ານ້ອຍວ່າ ເຈົ້າອະທິຖານພະເຈົ້ານີ້ນະ, ພະເຈົ້າໄດ້ຍິນ, ພະເຈົ້າຟັງເດ້, ພະເຈົ້າຮູ້ສິ່ງທີ່ເຈົ້າຕ້ອງການ, ແຕ່ທີ່ພະເຈົ້າຢາກເຫັນກໍຄື ເຈົ້າໄດ້ອະທິຖານກັບຄອບຄົວເຈົ້າແລ້ວບໍ່? ເຈົ້າໄດ້ອະທິຖານກັບຜົວຂອງເຈົ້າແລ້ວບໍ່ເນາະ? ກໍຄືເຈົ້າບໍ່ໄດ້ເອົາບັນຫານັ້ນໄປເວົ້າກັບຜົວຂອງເຈົ້າ ຫຼື ໄປອະທິຖານກັບຜົວຂອງເຈົ້າ, ເຈົ້າມາອະທິຖານແຕ່ຜູ້ດຽວຢູ່. ຊຶ່ງການທີ່ຈະເຫັນຄຳຕອບຂອງພະເຈົ້ານັ້ນຊ້າເນາະ. ດັ່ງນັ້ນ ສິ່ງນີ້ເຮັດໃຫ້ຂ້ານ້ອຍຄິດວ່າ ໂອ້ ເປັນຄວາມຈິງຫຼາຍ. ຂອບຄຸນພະເຈົ້າທີ່ພະເຈົ້າໄດ້ສົ່ງຜູ້ທຳນວາຍຜູ້ນັ້ນມາບອກເນາະ, ເຮັດໃຫ້ເຮົາຮູ້ວ່າພະເຈົ້າໄດ້ຍິນທຸກຢ່າງຂອງເຮົາ, ເຂົ້າໃຈທຸກຢ່າງເນາະ, ແຕ່ວ່າເຮົາບໍ່ໄດ້ໄປຕາມກົດເກນຂອງພະເຈົ້ານັ້ນເອງ ຈຶ່ງເຮັດໃຫ້ເຮົາເຫັນຄຳຕອບທີ່ຊ້າ. ດັ່ງນັ້ນ ຕັ້ງແຕ່ນັ້ນມາ ເວລາມີບັນຫາຫຍັງ ເຮົາກໍຈະຈັບມືກັນອະທິຖານເນາະ, ແລ້ວກໍຈະໃຫ້ຄອບຄົວມາອະທິຖານຮ່ວມກັນ. ເວລາເຮົາຕ້ອງການຫຍັງເປັນພິເສດ, ສິ່ງທີ່ຍິ່ງໃຫຍ່, ເຮົາກໍຈະອະທິຖານພະເຈົ້າຮ່ວມກັນ. ເພື່ອເຮົາກໍຈະເຫັນຄຳຕອບສິ່ງດີໆເນາະ ທີ່ພະເຈົ້າຈະຕຽມຂອງເຮົາ. ມາຕໍ່ ເມື່ອເຂົາສະແຫວງຫາພະເຈົ້າແລ້ວເກີດຫຍັງຂຶ້ນພີ່ນ້ອງ? ເມື່ອບັນດາຊົນຊາດຂອງພະເຈົ້າເນາະ ສະແຫວງຫາພະເຈົ້າ, ເຂົ້າມາຫາພະເຈົ້າດ້ວຍຫົວໃຈແລ້ວ, ສິ່ງທີ່ເກີດຂຶ້ນຄື ພະວິນຍານບໍລິສຸດຂອງພະເຈົ້ານີ້ນະ ໄດ້ລົງມາເຖິງຄົນເລວີ ຫຼື ສະໄໝນັ້ນກໍເອີ້ນວ່າຜູ້ຮັບໃຊ້ຂອງພະເຈົ້າ ຫຼື ຄົນທີ່ສາມາດນຳການນະມັດສະການເນາະ, ເວົ້າງ່າຍໆຄືເປັນຄົນເລວີ ເປັນຄົນທີ່ນຳການນະມັດສະການມາໃນພະວິຫານຂອງພະເຈົ້າ, ຜູ້ທີ່ບົວລະບັດຮັບໃຊ້ພະເຈົ້ານັ້ນເອງ. ເພາະວ່າເມື່ອສະໄໝກ່ອນ ພະວິນຍານບໍລິສຸດເຈົ້າບໍ່ໄດ້ຢູ່ກັບທຸກຄົນເນາະ, ແຕ່ວ່າໃນສະໄໝພະຄຳພີເດີມ ຫຼັງຈາກການຂຶ້ນພະຊົນຂອງອົງພະເຢຊູຄຣິສເຈົ້າແລ້ວເນາະ, ຫຼັງຈາກທີ່ພະເຢຊູຄຣິສເຈົ້າສະເດັດຂຶ້ນສູ່ສະຫວັນແລ້ວ, ພະອົງກໍປະທານພະວິນຍານບໍລິສຸດເຈົ້າລົງມາໃຫ້ແກ່ຜູ້ທີ່ເຊື່ອທຸກຄົນ. ເມື່ອເຮົາຮັບເຊື່ອພະເຢຊູຄຣິສເຈົ້າແລ້ວ, ພະວິນຍານບໍລິສຸດເຈົ້າກໍເຂົ້າມາເປັນພະຜູ້ຊ່ວຍໃນຊີວິດຂອງເຮົາທັນທີນັ້ນເອງ. ເມື່ອພະວິນຍານບໍລິສຸດເຈົ້າເຂົ້າມາແລ້ວເກີດຫຍັງຂຶ້ນ? ລິດເດດອຳນາດຂອງພະເຈົ້າສວມທັບເນາະ. ດັ່ງນັ້ນ ຢາຮາຊິເອນ ກໍຄືຄົນເລວີນັ້ນແຫຼະເນາະ ໄດ້ກ່າວວ່າ ຢ່າຢ້ານຕໍ່ກອງທັບໃຫຍ່, ຢ່າສູ່ຢ້ານ ແລະ ຢ່າສູ່ຕົກໃຈຕໍ່ກອງທັບໃຫຍ່. ການສູ້ຮົບຂຶ້ນຢູ່ກັບພະເຈົ້າ, ແຕ່ບໍ່ແມ່ນຂຶ້ນຢູ່ກັບທ່ານ. ໝາຍຄວາມວ່າທຸກຢ່າງເນາະ ການຕໍ່ສູ້ທຸກຢ່າງແມ່ນພະເຈົ້າຈະເປັນຜູ້ນຳໜ້າ. ເປັນຜູ້ອອກໜ້າແທນເຮົາ ບໍ່ແມ່ນເຮົາ. ດັ່ງນັ້ນ ພີ່ນ້ອງຜູ້ໃດເຄີຍຮ້ອງເພງ ບໍ່ແມ່ນລິດບໍ່ແມ່ນແຮງເນາະ ເຂັ້ມແຂງດ້ວຍລິດພະວິນຍານບໍລິສຸດເຈົ້າ ກໍເປັນແບບນີ້ແຫຼະ ກໍຄືບໍ່ແມ່ນລິດ ບໍ່ແມ່ນແຮງຂອງເຮົາ ບໍ່ແມ່ນກຳລັງຂອງເຮົາ ແຕ່ເຮົາສາມາດມີໄຊຊະນະ ມີລິດເດດ ແລະ ຄວາມແຂງແກ່ງນັ້ນມາຈາກລິດເດດອຳນາດຂອງພະວິນຍານບໍລິສຸດເຈົ້ານັ້ນເອງ ທີ່ພະອົງຊົງມາເປັນພະຜູ້ຊ່ວຍຂອງເຮົາ. ດັ່ງນັ້ນ ເມື່ອກະສັດເຢໂຮສາຟາດບອກວ່າ ຈົ່ງຟັງຄຳຂອງຜູ້ທຳນວາຍ ແລະ ພວກເຈົ້າຈະຢືນຢູ່ໄດ້ຢ່າງໝັ້ນຄົງ. ອັນນີ້ສຳຄັນ ໃນຖານະເປັນຜູ້ນຳແລ້ວ ກະສັດເຢໂຮສາຟາດໄດ້ນຳພາປະຊາຊົນ ຄືໄດ້ບອກເນາະ ປະຊາຊົນນັ້ນວ່າໃຫ້ຟັງຄຳຂອງຜູ້ທຳນວາຍ ຫຼື ຟັງຄຳທີ່ພະເຈົ້າໄດ້ສົ່ງມາຜ່ານທາງຜູ້ຮັບໃຊ້ຂອງພະເຈົ້ານັ້ນເອງ. ເມື່ອຜູ້ຮັບໃຊ້ພະເຈົ້າກ່າວໄປເນາະ ກ່າວຄຳຂອງພະເຈົ້າໄປ ແລ້ວເຮົາເຊື່ອຟັງ ແລະ ເຮັດຕາມຄຳຂອງພະເຈົ້າ, ເຮົາຈະເຫັນສິ່ງຍິ່ງໃຫຍ່ນັ້ນເກີດຂຶ້ນ. ດັ່ງນັ້ນ ເມື່ອເຊົ້າຕໍ່ມາ ກະສັດກໍສັ່ງໃຫ້ພວກທະຫານອອກຕໍ່ສູ້ກັບຂ້າເສິກ ໂດຍໃຫ້ພວກນັກດົນຕີອອກໜ້າຮ້ອງເພງສັນລະເສີນພະເຈົ້າ. ໃນທັນໃດນັ້ນ ພວກກອງທັບໃຫຍ່ຂອງສັດຕູແຕກຕື່ນຕົກໃຈ ເລີ່ມສູ້ຮົບກັນເອງ ພາກັນຕາຍໝົດ ແລະ ກະສັດເຢໂຮສາຟາດກໍໄດ້ຮັບໄຊຊະນະ ແລະ ໄດ້ຍຶດເອົາເຄື່ອງຂອງສັດຕູໄດ້ໝົດເນາະ ໃນຂໍ້ທີ 25. ດັ່ງນັ້ນແຫຼະ ກະສັດຈຶ່ງໃຫ້ພວກທະຫານອອກໄປສູ້ຮົບກັບສັດຕູ ແຕ່ວ່າເມື່ອເຂົາໄປເຖິງແລ້ວ ບັນດາສັດຕູນັ້ນໄດ້ຕາຍໄປແລ້ວ. ເພາະຫຍັງ? ເພາະພະເຈົ້າໄດ້ບັນດານໃຫ້ເກີດການສັບສົນວຸ່ນວາຍໃນກອງທັບ. ພະເຈົ້າໄດ້ໃຫ້ພວກສັດຕູນັ້ນຕໍ່ສູ້ກັນເອງເນາະ. ພະເຈົ້າໄດ້ໃຫ້ເຂົາໄດ້ເຫັນ ໄດ້ຍິນເຖິງສິ່ງໃຫຍ່ ໄດ້ເຫັນເຖິງສິ່ງຍິ່ງໃຫຍ່ ເຊິ່ງຕາມສິ່ງເຫຼົ່ານີ້ນີ້ເປັນສິ່ງທີ່ພະເຈົ້າສຳແດງ ຄືໃຫ້ເຂົາເກີດຄວາມວຸ່ນວາຍສັບສົນ ຕໍ່ສູ້ກັນ ຂ້າກັນເອງ. ແລ້ວສິ່ງທີ່ປະຊາຊົນຂອງພະເຈົ້າອອກໄປນີ້ເຮັດຫຍັງ? ເຂົາພຽງໄປຍຶດຄອງເອົາເນາະ ຍຶດຄອງເອົາຊັບສົມບັດທີ່ເຫຼືອເຫຼົ່ານັ້ນ. ດັ່ງນັ້ນແຫຼະ ບໍ່ວ່າຈະເປັນຊັບສິ່ງຂອງທີ່ພວກນີ້ເອົາມາ ສະບຽງອາຫານທຸກຢ່າງເນາະ ຊັບສິ່ງຂອງມີຄ່າທຸກຢ່າງທີ່ເຂົາເອົາມາ ປະຊາຊົນຂອງພະເຈົ້າໄດ້ໝົດເນາະ ໄດ້ໝົດໂດຍບໍ່ໄດ້ເສຍເລືອດເສຍເນື້ອຫຍັງ ພຽງແຕ່ເຂົາເພິ່ງພະເຈົ້າ. ເພາະຫຍັງ? ເພາະພະເຈົ້ານັ້ນມີກອງທັບທີ່ຍິ່ງໃຫຍ່ເໜືອທຸກບ່ອນ. ພະເຈົ້າມີລິດອຳນາດຍິ່ງໃຫຍ່ ແລະ ສາມາດກະທຳໄດ້ທຸກສິ່ງນັ້ນເອງ. ແລະ ແຕ່ວ່າສິ່ງທີ່ພະເຈົ້າຮຽກຮ້ອງຕ້ອງການໃຫ້ເຂົາເຮັດຫຍັງ? ເຮົາເຫັນໃນທີ່ນີ້ວ່າ ເຂົາໄດ້ນະມັດສະການພະເຈົ້າເນາະ ຮ້ອງເພງສັນລະເສີນພະເຈົ້າ. ດັ່ງນັ້ນ ການນະມັດສະການພະເຈົ້າຈຶ່ງເປັນສິ່ງສຳຄັນ. ສິ່ງທີ່ພະເຈົ້າຕ້ອງການຄືການທີ່ເຮົາໃຫ້ກຽດພະເຈົ້າກ່ອນ ພີ່ນ້ອງ. ເຮົາໃຫ້ກຽດພະເຈົ້າມາເປັນອັນດັບໜຶ່ງໃນຊີວິດຂອງເຮົາ. ຂ້ານ້ອຍໄດ້ອ່ານເນາະ ອ່ານ ບາງຄົນໄດ້ຂຽນເນາະ ບາງຄົນໄດ້ຂຽນບອກວ່າ ຖ້າວ່າເຮົານີ້ນະ ຄືຄຣິສຕະຈັກນີ້ຈະສອນເລື່ອງການສົ່ງຄືນ 10% ແມ່ນບໍ່? ແຕ່ວ່າມີບາງຄົນວ່າບໍ່ພໍໃຊ້ບໍ່ພໍຈ່າຍ, ບາງຄົນກໍວ່າເປັນການບັງຄັບ ອີ່ຫຍັງຫຼາຍຢ່າງນີ້ແຫຼະ. ແຕ່ພະຄຳພະເຈົ້າໄດ້ສັ່ງໄວ້, ບາງຄົນກໍບອກວ່າ ອັນນີ້ຂຽນໃນພະຄຳພີເດີມເນາະ, ພະຄຳພີໃໝ່ພະເຢຊູບໍ່ໄດ້ສັ່ງແລ້ວກໍມີເນາະ. ແຕ່ເຮົາຢ່າລືມວ່າ ຄຳທຳນວາຍການສະເດັດມາທຸກຢ່າງຂອງພະເຢຊູກໍມາຈາກພະຄຳພີເດີມທີ່ພະເຈົ້າໄດ້ທຳນວາຍໄວ້. ຖ້າເຮົາຈະບອກຈັ່ງຊັ້ນກໍຄືເຮົາບໍ່ເຊື່ອ, ເຮົາກໍຕ້ອງເຊື່ອການທຳນວາຍ, ການທີ່ພະເຈົ້າໄດ້ເວົ້າໄວ້ຕັ້ງແຕ່ມະນຸດຕົກລົງໃນບາບເນາະ, ປະຖົມມະການບົດ 3 ຂໍ້ 15 ເວົ້າເຖິງແຜນການຄອບຄົວຂອງພະເຈົ້າ, ເຮົາບໍ່ຕ້ອງເຊື່ອ. ແຕ່ວ່າພະຄຳພີຂອງພະເຈົ້ານີ້ກໍຍັງເຊື່ອມຕໍ່ ແລະ ພົວພັນກັນນັ້ນເອງ. ດັ່ງນັ້ນແຫຼະ ສິ່ງທີ່ລາວຂຽນເນາະ ກໍບອກວ່າ ກ່ອນຈະເອົາເງິນເນາະ, ຖ້າວ່າເງິນເຈົ້າບໍ່ພໍໃຊ້ ກໍໃຫ້ເຈົ້າໃຊ້ໃນຄອບຄົວເຈົ້າກ່ອນ, ເຊັ່ນ ຈ່າຍຄ່າກິນ ຄ່າຢູ່ ຄ່າຮຽນລູກ ຄ່ານ້ຳ ຄ່າໄຟ ທຸກຢ່າງໝົດ. ແລ້ວບັດນີ້ຖ້າວ່າເຈົ້າພໍມີ ເຈົ້າເອົາໃຫ້ພະເຈົ້າດ້ວຍຄວາມເຕັມໃຈເນາະ. ແຕ່ເຮົາມາເບິ່ງໃນນີ້ ນີ້ເກີດແມ່ນຫຍັງ? ສິ່ງທີ່ເຮົາເຫັນກໍຄື ການເຮົາສົ່ງຄືນ 10% ໃຫ້ພະເຈົ້າ ກໍຄືການທີ່ເຮົາ ຖ້າເຮົາມົວແຕ່ຄິດວ່າເຮົາເອົາໃຫ້ແລ້ວ ເຮົາຈະບໍ່ມີພໍຢູ່ພໍກິນນະ, ເຮົາຈະບໍ່ພໍຈັກເທື່ອເດ້ພີ່ນ້ອງ, ຈະບໍ່ມີພໍຈັກເທື່ອ, ກໍຄືຈະຂາດຢູ່ຫັ້ນແຫຼະເນາະ. ແຕ່ຖ້າເຮົາໃຫ້ພະເຈົ້າດ້ວຍຄວາມເຕັມໃຈໃນທີ່ນີ້ ກໍຄືບໍ່ແມ່ນພະເຈົ້າຢາກໄດ້ເງິນຈາກເຮົາໃດ໋, ມັນເລັກນ້ອຍ ໃນໂລກນີ້ນີ້ນະ, ຊັບສົມບັດໃນໂລກນີ້ນີ້ນະ, ບໍ່ທໍ່ຂີ້ເລັບຂອງພະເຈົ້ານີ້ນະ, ບໍ່ທໍ່ເລີຍ, ເລັກນ້ອຍ. ແຕ່ພະເຈົ້າຢາກໄດ້ຫຍັງ? ພະເຈົ້າຕ້ອງການໃຫ້ເຮົານີ້ນະ, ພະເຈົ້າຕ້ອງການໃຫ້ເປີດຟ້າສະຫວັນ ເປັນການທົດລອງ ທົດສອບພະເຈົ້າ ຄືພະອົງບອກວ່າ ລອງເບິ່ງ, ພະອົງຈະເປີດຟ້າສະຫວັນຖອກເທວະພອນລົງມາ, ແລ້ວທຸກສິ່ງທຸກຢ່າງຂອງເຮົາຈະບໍ່ຂາດ, ກໍຄືຈະບໍ່ມີແມງໄມ້ມາຕອດຊັບສິນຂອງເຮົາ, ມາກິນອາຫານຂອງເຮົາເນາະ, ມາເຮັດໃຫ້ເຮົາຂາດເຂີນ. ຂີນ ຫຼື ຜົນກຳໄລຫຍັງ. ອັນນີ້ແມ່ນຄຳສັນຍາຂອງພະເຈົ້າ. ຜູ້ໃດເຊື່ອຈຶ່ງຈະເຫັນ ພີ່ນ້ອງ, ຜູ້ໃດບໍ່ເຊື່ອກໍບໍ່ເຫັນ. ອັນນີ້ເປັນຄວາມຈິງເນາະ. ຂ້ານ້ອຍເຊື່ອ, ເພາະຂ້ານ້ອຍເຊື່ອ ຈຶ່ງໄດ້ເປັນຄວາມຈິງ. ເຮົາບໍ່ເຄີຍຂາດໃນການສົ່ງຄືນ10%. ແລະ ພະເຈົ້າກໍໃຫ້ເຮົາເພີ່ມຂຶ້ນ, ເພີ່ມຂຶ້ນໃນຊີວິດກໍຄື ຂ້ານ້ອຍມີ ຊິວ່າເປັນທຸລະກິດກໍບໍ່ແມ່ນເນາະ, ທຸລະກິດເປັນໃຫ້ເຂົາເຈົ້າເຊົ່າເນາະ, ໃຫ້ເຂົາເຈົ້າເຊົ່າ ເພື່ອລ້ຽງດູຄອບຄົວຫຍັງນີ້ແຫຼະເນາະ. ເມື່ອກ່ອນເຮັດຄ້າຂາຍຫຍັງໄປກໍຮູ້ສຶກວ່າມັນບໍ່ຄ່ອຍໄດ້ປານໃດເນາະ, ໃນຊ່ວງໜຶ່ງມັນໄດ້ຢູ່ຊ່ວງໜຶ່ງ ແຕ່ຊ່ວງໜຶ່ງກໍບໍ່ໄດ້ເນາະ, ເຮັດໃຫ້ຕົວເອງບໍ່ມີເງິນເກັບເງິນຫຍັງເນາະ, ກໍເລີຍມາປ່ຽນໃຫ້ຄົນເຊົ່າເນາະ, ເຊົ່າຮ້ານເຊົ່າຫຍັງແທນ. ແລະ ປີນີ້ຂ້ານ້ອຍອະທິຖານກັບພະເຈົ້າບອກວ່າ ຂ້ານ້ອຍຈະຂຶ້ນຄ່າເຊົ່າເນາະ, ຂຶ້ນຄ່າເຊົ່າ, ຂຶ້ນຄ່າເຊົ່າ ເພາະຂ້ານ້ອຍຕ້ອງການເງິນທີ່ມາໃຊ້ໃນການດຳລົງຊີວິດອີກເນາະ, ໃນການລ້ຽງດູຄອບຄົວ, ການຮັບໃຊ້ພະເຈົ້າຕ່າງໆ. ເຮົາກໍອະທິຖານພະເຈົ້າເນາະ, ແລ້ວເມື່ອເວົ້າໄປມັນກໍ ຂຶ້ນກໍຄື ເຮົາຂຶ້ນກໍຄືຂຶ້ນຫຼາຍອີ່ຫຼີເລີຍ, ກໍບໍ່ໄດ້ຂຶ້ນໜ້ອຍ, ກໍຄິດວ່າເຮົາຈະຂຶ້ນປະມານທີ່ແບບເຮົາຄິດວ່າ ມັນຈະພຽງພໍສຳລັບເຮົາເນາະ. ຂ້ານ້ອຍກໍຂຶ້ນ ກໍອະທິຖານກັບພະເຈົ້າວ່າ ຂໍພະເຈົ້າຊ່ວຍເນາະ, ພະເຈົ້າຊ່ວຍ. ເມື່ອເຮົາຂຶ້ນໄປແລ້ວນະ ເຮົາກໍເຮັດດ້ວຍຄວາມເຊື່ອເນາະ, ຕິດປ້າຍເນາະ, ເພາະວ່າຜູ້ເຊົ່າເກົ່າເຂົາເຈົ້າຂໍອອກແລ້ວເນາະ, ຜູ້ເຊົ່າເກົ່າເຂົາເຈົ້າອອກ, ເຂົາເຈົ້າວ່າສູ້ຄ່າເຊົ່າເກົ່າບໍ່ໄຫວ. ແຕ່ວ່າເຮົາບໍ່ໄດ້ຄິດຈະຫຼຸດເນາະ, ເຮົາຂຶ້ນໄປອີກ, ກໍຄືສູ້ບໍ່ໄຫວບໍ່ເປັນຫຍັງເນາະ, ເຮົາກໍຂຶ້ນໄປອີກເພື່ອຜູ້ເຊົ່າໃໝ່ມາເຊົ່າ. ກໍຄິດຢູ່ວ່າເມື່ອເຂົາອອກແລ້ວເຮົາຊິເຮັດຈັ່ງໃດເນາະ, ເພາະວ່າເຮົາກໍອາໄສເງິນສ່ວນນີ້ເນາະ ມາໃນການດຳລົງຊີວິດການຮັບໃຊ້ພະເຈົ້າ. ແຕ່ວ່າເຮົາກໍເຮັດດ້ວຍຄວາມເຊື່ອ ແລ້ວກໍຕໍ່ລາຄາເນາະ, ຜູ້ເຊົ່າເກົ່າຂ້ານ້ອຍກໍວ່າບໍ່ຫຼຸດ, ເພາະຂ້ານ້ອຍຕັດສິນໃຈແລ້ວເນາະວ່າຈະຂຶ້ນລາຄານີ້ເນາະ, ແລ້ວກໍຂຶ້ນໄປ. ກໍຂອບຄຸນພະເຈົ້າເນາະ, ບໍ່ຮອດເດືອນມີຄົນມາເຊົ່າທັນທີເນາະ, ມາເຊົ່າໃນລາຄາທີ່ເຮົາຕ້ອງການເລີຍເນາະ, ແລ້ວກໍເຮົາຕົກລົງກັບພະເຈົ້າອີກວ່າ ເຮົາບໍ່ໃຫ້ເຈົ້ານຳເອົາຮູບເຄົາລົບຫຍັງເຂົ້າມາໃນສະຖານທີ່ເຊົ່າຂອງຂ້ອຍ, ເນື່ອງຈາກຂ້ອຍເປັນຄຣິສຕຽນ, ຂ້ອຍເປັນຄົນທີ່ເຊື່ອພະເຢຊູຄຣິດເຈົ້າ. ພະເຈົ້າກໍຕົກລົງຮັບໄດ້ເນາະ, ຍອມເຮັດຕາມເຮົາ. ອັນນີ້ເປັນສິ່ງທີ່ເຮົາຂອບຄຸນພະເຈົ້າ, ເພາະວ່າທຸກຄັ້ງທີ່ມີຄົນມາເຊົ່າ ຂ້ານ້ອຍກໍຈະຕົກລົງກັບພະເຈົ້າແລ້ວເນາະວ່າ ໜຶ່ງ ເຮົາ ເລື່ອງນີ້ເປັນເລື່ອງສຳຄັນ ຄືບໍ່ໃຫ້ມີຮູບເຄົາລົບເນາະ ໃນທີ່ນີ້ ແລ້ວກໍບໍ່ໃຫ້ມີສິ່ງທີ່ຜິດກົດໝາຍ, ສິ່ງທີ່ຜິດກົດໝາຍເນາະ, ເພາະວ່າເຮົາຢາກຖວາຍກຽດແດ່ພະເຈົ້າ. ພະເຈົ້າເອົາໃຫ້ໃນສິ່ງທີ່ເຮົາເຮັດ. ເພາະອັນນີ້ກໍຄືການລ້ຽງດູ ເມື່ອເຮົາເຮັດດ້ວຍຄວາມເຊື່ອ ພີ່ນ້ອງ, ໃນສິ່ງເຫຼົ່ານັ້ນກໍຄືການເຊື່ອຟັງ. ພະເຈົ້າຕ້ອງການທີ່ສຸດຄືການເຊື່ອຟັງຂອງພະເຈົ້າ. ຖາມວ່າເຮົາຂາດເຂີນບໍ່ ເມື່ອເຮົາສົ່ງ10%ໃຫ້ພະເຈົ້າ, ເຮົາໃຫ້ຄືນໃຫ້ພະເຈົ້າ, ເຮົາບໍ່ຂາດເຂີນ, ແຕ່ພະເຈົ້າໃຫ້ເຮົາເພີ່ມຂຶ້ນ ພີ່ນ້ອງ, ເພີ່ມຂຶ້ນຫຼາຍກວ່າເກົ່າເນາະ. ແລ້ວເມື່ອເຮົາສັດຊື່ກັບພະເຈົ້າ, ເຮົາຈະໄດ້ຮັບເພີ່ມຂຶ້ນ. ສິ່ງເຫຼົ່ານີ້ຄືເຮົາເຮັດດ້ວຍຄວາມເຊື່ອ. ເມື່ອເຮົາເຮັດດ້ວຍຄວາມເຊື່ອ, ເຮົາຈະເຫັນສິ່ງໃຫຍ່ຂອງພະເຈົ້າປາກົດຂຶ້ນນັ້ນເອງ. ແລ້ວເໝືອນກັນ ເມື່ອກະສັດເຮັດດ້ວຍຄວາມເຊື່ອ, ເພິ່ນບໍ່ໄດ້ຖາມພະເຈົ້າວ່າ ເຈ້ ພະເຈົ້າ ມັນຈະເປັນໄປໄດ້ຈັ່ງໃດ? ມັນຈະເກີດຂຶ້ນ? ແຕ່ສິ່ງທີ່ເພິ່ນເຮັດກໍຄືເພິ່ນເຊື່ອຟັງພະເຈົ້າເນາະ, ເຊື່ອຟັງພະເຈົ້າ. ແລະ ສິ່ງທີ່ເພິ່ນເຮັດຄືເພິ່ນສະຫງົບ, ສະຫງົບຄືນະມັດສະການພະເຈົ້າຢ່າງດຽວ. ເພາະອັນນີ້ເປັນນ້ຳໃຈຂອງພະເຈົ້າ ແລະ ສິ່ງທີ່ພະເຈົ້າຕ້ອງການຄືໃຫ້ລູກຂອງພະອົງນັ້ນຖວາຍກຽດພະເຈົ້າ ແລະ ສັນລະເສີນພະເຈົ້າ, ນະມັດສະການ ແລະ ເຂົ້າເຝົ້າພະເຈົ້າ, ໃຊ້ຊີວິດຮ່ວມກັບພະເຈົ້າ. ອັນນີ້ເປັນສິ່ງທີ່ພະເຈົ້າຕ້ອງການ ແລະ ເປັນພະປະສົງຂອງພະເຈົ້າທີ່ຊົງສ້າງມະນຸດຂຶ້ນມາດ້ວຍເນາະ. ມີຄັ້ງໜຶ່ງ ຂ້ານ້ອຍຈື່ຄຳພໍ່ຂອງຂ້ານ້ອຍເວົ້າໄດ້ເນາະ, ເມື່ອກ່ອນທີ່ຂ້ານ້ອຍຄິດຫຼາຍເລື່ອງເນາະ ໃນການດຳລົງຊີວິດວ່າ ເຮົາຈະເຮັດຫຍັງ, ເຮົາຈະໄປເຮັດທຸລະກິດນັ້ນທຸລະກິດຫຍັງ ເພື່ອມາລ້ຽງດູຄອບຄົວຂອງເຮົາເນາະ. ແລ້ວມີຄຳໜຶ່ງທີ່ພໍ່ຂອງຂ້ານ້ອຍບອກວ່າ ຢ່າໄປຄິດຕາມພະເຈົ້າ. ເພິ່ນບອກເນາະຕະຫຼອດວ່າ ບໍ່ຕ້ອງໄປຄິດແທນພະເຈົ້າແມ່ເນາະ, ບໍ່ຕ້ອງໄປຄິດແທນພະເຈົ້າວ່າຈະເຮັດນັ້ນອັນນີ້. ແຕ່ໃຫ້ມອບໃຫ້ກັບພະເຈົ້າ, ໃຫ້ພະເຈົ້ານຳພາ. ພະເຈົ້ານຳໄປທາງໃດ ເຮົາກໍໄປທາງນັ້ນ. ພະເຈົ້າບອກວ່າ ຕອນນີ້ໄປບໍ່ໄດ້ແລ້ວ, ກໍອະທິຖານພະເຈົ້າ ໃຫ້ພະເຈົ້າແຈ້ງເສັ້ນທາງໃໝ່, ເຮົາກໍໄປເສັ້ນທາງໃໝ່ເທົ່ານັ້ນ. ຢ່າມານັ່ງອຸດອູ້ເນາະ, ຄິດແຕ່ອັນເກົ່າ, ອັນເກົ່າກໍຄືວ່າ ໂອ້ ໂຕນີ້ບໍ່ໄດ້, ກໍອັນຄິດອັນເກົ່າ. ແຕ່ພະເຈົ້າຈະໃຫ້ເສັ້ນທາງໃໝ່ແກ່ເຮົາຕະຫຼອດເວລາ ພີ່ນ້ອງ, ຈະໃຫ້ສະຕິປັນຍາແກ່ເຮົາ. ເໝືອນດັ່ງກະສັດເຢໂຮສາຟັດທີ່ໄດ້ເຊື່ອຟັງພະເຈົ້າ, ພ້ອມທັງປະຊາຊົນທັງໝົດໄດ້ເຊື່ອຟັງພະເຈົ້າ. ດັ່ງນັ້ນ ພະເຈົ້າໄດ້ໃຫ້ເຂົາໄດ້ຫຍັງ? ໄດ້ໄຊຊະນະ. ນອກຈາກນັ້ນ ໃຫ້ເຂົາໄດ້ຫຍັງອີກ? ໄດ້ຊັບສົມບັດສິ່ງຂອງຂອງສັດຕູມາເປັນຂອງເຂົາທັງໝົດ, ກໍຄືຊັບສົມບັດຂອງຄົນອະທຳນີ້ນະ ສະສົມໄວ້ເພື່ອຄົນຊອບທຳໄດ້ໃຊ້ເນາະ. ອັນນີ້ເປັນຈິງໃດ໋, ເປັນຈິງ. ເມື່ອເຮົາເຊື່ອ ເຮົາຈະເຫັນ. ຂໍພຽງເຮົານັ້ນຫຍັບເຂົ້າໃກ້ພະເຈົ້າ ພີ່ນ້ອງ. ເຊື່ອຟັງພະເຈົ້າ. ບັດນີ້ເຮົາຈະມາເບິ່ງໃນລະແວກທີສອງເນາະ, ໃນພັນທະສັນຍາໃໝ່ ພະເຈົ້າຍັງຕໍ່ສູ້ເພື່ອເຮົາຢູ່ຫຼືບໍ່? ພັນທະສັນຍາໃໝ່ ເຮົາໄດ້ຮັບໄຊຊະນະໂດຍຜ່ານເລືອດຂອງພະເຢຊູຄຣິສເຈົ້າ, ໂດຍຜ່ານການໄຖ່ຂອງພະເຢຊູຄຣິສເຈົ້າ, ໂດຍຜ່ານທຸກສິ່ງທີ່ພະເຢຊູຄຣິສເຈົ້າເຮັດສຳເລັດແລ້ວທີ່ໄມ້ກາງເຂນເພື່ອເຮົາທຸກຄົນ. ນັ້ນກໍຄືເມື່ອເຮົາຮັບເຊື່ອພະເຢຊູຄຣິສເຈົ້າ, ເຮົາໄດ້ຮັບຄວາມຊອບທຳຂອງພະເຢຊູຄຣິສເຈົ້າມາເປັນຂອງເຮົາ. ແລະ ເມື່ອເຮົາໄດ້ຮັບຄວາມຊອບທຳຂອງພະເຢຊູຄຣິສເຈົ້ານີ້ນະ, ເຮົາກໍໄດ້ຮັບທຸກສິ່ງທີ່ເປັນຂອງອານາຈັກສະຫວັນເໝືອນກັນເນາະ. ສະນັ້ນ ເລື່ອງນີ້ເປັນເລື່ອງທີ່ສຳຄັນພີ່ນ້ອງ. ແຕ່ວ່າຫຼາຍຄົນຜູ້ທີ່ເຊື່ອນີ້ນະ ລືມໂຕໄປ, ລືມໂຕວ່າຕົວເອງໄດ້ຮັບສິ່ງທີ່ເປັນຂອງອານາຈັກສະຫວັນແລ້ວ. ດັ່ງນັ້ນຫຼາຍຄົນກໍຍັງດຳເນີນຊີວິດເໝືອນກັບເປັນຄົນທີ່ຍາກຈົນຢູ່ເນາະ, ຍາກຈົນຝ່າຍຊີວິດ, ຍາກຈົນຝ່າຍຈິດວິນຍານ, ດຳເນີນຊີວິດເໝືອນກັບເປັນຄົນທີ່ບໍ່ມີພະເຈົ້າຢູ່, ກໍຄືຍັງໃຊ້ສະຕິປັນຍາຂອງຕົວເອງຢູ່, ຍັງໄປແບບໂລກຢູ່ເນາະ, ຍັງໄປແບບໂລກ, ຍັງໄປໂດຍອາໄສຄວາມສາມາດ, ຄວາມຮູ້ຄວາມສາມາດຂອງຕົວເອງ, ລືມເພິ່ງພະເຈົ້ານັ້ນເອງ. ດັ່ງນັ້ນແຫຼະ ເຮົາມາເບິ່ງໃນທີ່ນີ້ ໃນຍຸກຂອງພວກເຮົານີ້ເນາະ, ການນຳຂອງພະເຈົ້າແມ່ນມາທາງອົງພະວິນຍານບໍລິສຸດເຈົ້າ. ສະນັ້ນ ການທີ່ເຮົາມີຊີວິດທີ່ຍອມຈຳນົນຕໍ່ພະວິນຍານບໍລິສຸດເຈົ້າ, ດັ່ງຄຳຂອງພະເຈົ້າໄດ້ບອກເນາະ, ບອກວ່າ ຈົ່ງຍອມຈຳນົນຕໍ່ພະວິນຍານບໍລິສຸດເຈົ້າ ເພື່ອເຮົາຈະມີໄຊຊະນະເໜືອສັນດານຕັນຫາຂອງມະນຸດນັ້ນເອງ. ອັນນີ້ເປັນສິ່ງທີ່ສຳຄັນ. ການທີ່ເຮົາຈະດຳເນີນຊີວິດດ້ວຍໄຊຊະນະ ກໍຄືຕ້ອງດຳເນີນຊີວິດໂດຍພະວິນຍານບໍລິສຸດເຈົ້າ. ສະນັ້ນ ທຸກໆມື້ ເວລາເຮົາຕື່ນນອນປຶບ ເຮົາຕ້ອງໄດ້ຖາມວ່າ ວັນນີ້ຂໍພະວິນຍານບໍລິສຸດເຈົ້ານຳພາຊີວິດຂອງຂ້ານ້ອຍ, ທາງວາຈາ, ແນວຄິດ, ການກະທຳທຸກຢ່າງຂອງຂ້ານ້ອຍ, ເພື່ອຂ້ານ້ອຍຈະດຳເນີນຊີວິດໃນທາງຂອງພະເຈົ້າ ແລະ ຖືກຕ້ອງນັ້ນເອງ. ເພາະວ່າໃນໂລກນີ້ນີ້ນະ ມີຫຼາຍສິ່ງຫຼາຍຢ່າງທີ່ເຂົ້າມາເດ້ພີ່ນ້ອງ. ມື້ໜຶ່ງເຮົາໄດ້ຍິນຂ່າວເສິກສົງຄາມ ເຮົາກໍຢ້ານແລ້ວເດ້ ແມ່ນບໍ່? ນ້ຳມັນຂຶ້ນກໍແຫ່ກັນໄປເດ້ ຢ້ານ ແມ່ນບໍ່? ຈັກໜ້ອຍຄຳຂຶ້ນກໍອົກໃຈເນາະ ຜູ້ໃດໄປຊື້ເນາະ, ຖ້າມັນລົງອີກກໍຂຶ້ນອີກ. ຈັກໜ້ອຍອາຫານການກິນຂຶ້ນ ກໍມີບັນຫາຈົ່ມລະ. ແລ້ວເລື່ອງໂລກນີ້ຍັງບໍ່ໝົດເທົ່ານີ້ພີ່ນ້ອງ, ໂລກລະບາດອີກແລ້ວບັດນີ້, ໂລກລະບາດເລີ່ມເຂົ້າມາອີກ. ດຽວນີ້ຂ້ານ້ອຍກໍບໍ່ຢາກຕົກໃຈປານໃດແລ້ວເດ້ ໃນຂ່າວໂລກລະບາດເນາະ, ຈະມີຄົນແຊໃຫ້ວ່າ ໂອ້ ມີໂລກລະບາດເດີ ໂຄວິດສາຍພັນໃໝ່ອີ່ຫຍັງກໍແລ້ວແຕ່ເນາະ, ເຮົາບໍ່ຕົກໃຈແລ້ວ. ເພາະຫຍັງ? ເພາະວ່າມັນເປັນສິ່ງທີ່ຈະຕ້ອງເກີດຂຶ້ນຢູ່ແລ້ວ, ເພາະພະຄຳພີໄດ້ບອກໄວ້ແລ້ວ ໃນຄາວສຸດທ້າຍສິ່ງເຫຼົ່ານີ້ຈະຕ້ອງເກີດຂຶ້ນເນາະ, ກ່ອນການທີ່ພະເຢຊູຄຣິສເຈົ້າເອີ້ນເຮົາກັບຄືນບ້ານ, ສິ່ງເຫຼົ່ານີ້ຈະຕ້ອງເກີດຂຶ້ນ ແລ້ວມັນຈະບໍ່ເບົາບາງລົງພີ່ນ້ອງ. ແຕ່ມັນຈະໜັກໜ່ວງໄປໜ້າ. ດັ່ງນັ້ນເຮົາຕ້ອງຮັບໃຫ້ໄດ້. ແຕ່ຜູ້ທີ່ເຊື່ອ ສິ່ງທີ່ຈະເຮັດກໍຄືຫຍັງ? ຢືນໂຕໃນພະເຈົ້າ, ດຳເນີນຊີວິດຕາມການຊີ້ນຳຂອງພະວິນຍານບໍລິສຸດເຈົ້າ, ກໍຄືບໍ່ແມ່ນຫັນອອກໄປຈາກທາງຂອງພະເຈົ້າ. ເມື່ອໃດທີ່ເຮົາຫັນອອກໄປຈາກທາງຂອງພະເຈົ້າ, ເມື່ອນັ້ນເຮົາຈະພ່າຍແພ້. ເພາະຫຍັງ? ເພາະການຄຸ້ມຄອງຂອງພະເຈົ້າຈະບໍ່ຢູ່ກັບເຮົາເນາະ, ຈະບໍ່ຢູ່ກັບເຮົາ. ແຕ່ວ່າເມື່ອເຮົາຢູ່ກັບພະເຈົ້າແລ້ວ, ການຄຸ້ມຄອງຂອງພະເຈົ້າກໍຢູ່ກັບເຮົາຕະຫຼອດໄປ. ນັ້ນກໍຄື ພະວິນຍານບໍລິສຸດເຈົ້າຈະຢູ່ກັບເຮົາຕະຫຼອດໄປ ແລະ ຊ່ວຍເຮົາໃນທຸກເລື່ອງ. ດັ່ງນັ້ນແຫຼະ ຊື່ຂອງອົງພະວິນຍານບໍລິສຸດເຈົ້າ, ພີ່ນ້ອງໄດ້ຟັງຄຳເທດສະໜາເນາະ ໃນອາທິດທີ່ຜ່ານມາແລ້ວ, ກໍຄືພະວິນຍານບໍລິສຸດເຈົ້ານີ້ນະ, ຊື່ຂອງອົງອີກຊື່ໜຶ່ງກໍຄື ພະວິນຍານຄືພະຜູ້ຊ່ວຍນັ້ນເອງເນາະ, ຄືພະຜູ້ຊ່ວຍ ຄືບໍ່ແມ່ນຊ່ວຍເລື່ອງດຽວ, ແຕ່ຊ່ວຍເຮົາໃນທຸກເລື່ອງ. ດັ່ງນັ້ນມີບັນຫາມີຫຍັງ ເຮົາອະທິຖານຫາພະອົງ, ເຮົາຮ້ອງຫາພະອົງ, ພະອົງຈະຊ່ວຍທູນຕໍ່ພະບິດາເຈົ້າເນາະ, ຕໍ່ພະເຢຊູຄຣິສເຈົ້າກ່ຽວກັບເລື່ອງຂອງພວກເຮົາ. ເພາະພະວິນຍານບໍລິສຸດເຈົ້າແມ່ນພະເຈົ້າ, ແມ່ນພະເຈົ້າທີ່ພະເຢຊູຄຣິສເຈົ້ານີ້ນະ ໄດ້ໃຫ້ມາຢູ່ກັບເຮົາ ເພື່ອມາຊ່ວຍເຮົາ, ເພື່ອໃຫ້ເຮົາດຳເນີນຊີວິດດ້ວຍລິດເດດອຳນາດ. ດັ່ງນັ້ນລູກຂອງພະເຈົ້ານີ້ນະ, ຜູ້ທີ່ເຊື່ອທຸກຄົນບໍ່ແມ່ນຄົນທຳມະດາເດ້ພີ່ນ້ອງ, ແຕ່ເປັນຄົນທີ່ມີລິດເດດອຳນາດມາຈາກພະເຈົ້ານັ້ນເອງເນາະ, ເປັນຄົນທີ່ມີຊີວິດເໜືອທຳມະຊາດເນາະ, ບໍ່ແມ່ນຊີວິດໃນໃຕ້ທຳມະຊາດອີກຕໍ່ໄປ, ແຕ່ມີຊີວິດເໜືອທຳມະຊາດ. ສະນັ້ນຜູ້ທີ່ເຊື່ອຕ້ອງດຳເນີນຊີວິດເໝືອນຄົນທີ່ມີຊີວິດເໜືອທຳມະຊາດ ແລະ ບໍ່ຢູ່ໃຕ້ທຳມະຊາດ. ເຮົາຕ້ອງຈື່ສະເໝີວ່າຊີວິດຂອງຜູ້ທີ່ເຊື່ອນີ້ນະ ເປັນຊີວິດທີ່ເກີດປາຕິຫານການອັດສະຈັນໄດ້ສະເໝີ ເໜືອຄວາມຄິດ. ຄົນບໍ່ເຊື່ອຫຼາຍຄົນເຂົາເຈົ້າເວົ້າເດ້, ເມື່ອເຮົາເວົ້າໄປນີ້ນະ ວ່າການອັດສະຈັນພະເຈົ້າໃຫ້ເຮົາຍ້ອນ, ເມື່ອເຮົາກ່າວອອກໄປ, ຫຼາຍຄົນທີ່ບໍ່ເຊື່ອເຂົາເຈົ້າບໍ່ຮູ້ບໍ່ເຂົ້າໃຈ, ເຂົາເຈົ້າຈະບໍ່ເຊື່ອ, ເຂົາເຈົ້າຈະບອກວ່າ ບໍ່ເຊື່ອ ຍ້ອນນັ້ນຍ້ອນນີ້ເນາະ, ຍ້ອນນັ້ນຍ້ອນນີ້, ບໍ່ເຊື່ອການລ້ຽງດູ. ຖ້າເຈົ້າບໍ່ເຮັດວຽກເອງ ເຈົ້າຊິມີເງິນຊະບໍ? ຖ້າ ນເຈົ້າບໍ່ອອກໄປເຮັດເອງ ເຈົ້າຊິມີເງິນຊະບໍ? ເຂົາເຈົ້າບໍ່ເຂົ້າໃຈເນາະ ບໍ່ເຂົ້າໃຈວ່າທຸກຢ່າງແມ່ນພະເຈົ້າເອົາໃຫ້ ພະເຈົ້າແກ້ ເປີດທາງໃຫ້ເຮົາມີຫົນທາງ ມີສະຕິປັນຍາໃນການແກ້ບັນຫາ. ຖ້າພະເຈົ້າບໍ່ໃຫ້ເຮົາມີສະຕິປັນຍາ ເຮົາຈະເຮັດບໍ່ໄດ້. ຖ້າພະເຈົ້າບໍ່ໃຫ້ເຮົາມີກຳລັງ ເຮົາອາດຈະເຈັບໄຂ້ໄດ້ປ່ວຍນອນໂຊມຢູ່ກໍໄດ້ ແມ່ນບໍ່? ຖ້າພະເຈົ້າບໍ່ເປີດທາງໃຫ້ເຮົາ ເຮົາຈະໄປບໍ່ສະດວກ. ຖ້າພະເຈົ້າບໍ່ຮັກສາຊີວິດຂອງເຮົາ ຊີວິດຂອງເຮົາກໍຈະບໍ່ປອດໄພ. ອັນນີ້ແມ່ນສິ່ງເໜືອທຳມະຊາດທີ່ພະເຈົ້າມອບໃຫ້ແກ່ຜູ້ເຊື່ອທຸກຄົນນັ້ນເອງ. ພະອົງໄດ້ນຳເອົາລິດເດດອຳນາດຍິ່ງໃຫຍ່ຂອງພະເຈົ້າມາມອບໃຫ້ແກ່ເຮົາ. ນີ້ເປັນມໍລະດົກທີ່ພະເຈົ້າມອບໃຫ້ ກໍຄືລິດເດດອຳນາດ. ພະເຢຊູຄຣິດເຈົ້າເວົ້າຫຍັງ? ພະເຢຊູຄຣິດເຈົ້າບອກວ່າ ຜູ້ທີ່ເຊື່ອນີ້ນະ ຈະເຮັດກິດຈະການໃຫຍ່ກວ່າພະອົງອີກ. ສິ່ງທີ່ພະເຢຊູຄຣິດເຈົ້າເຮັດນີ້ນະ ໃຫຍ່ແລ້ວບໍ່ ພີ່ນ້ອງວ່າໃຫຍ່ບໍ່? ຢູ່ໃນພະຄຳພີນີ້ນະ ເຮັດໃຫ້ຄົນຕາຍກັບຄືນມາ ຂັບໄລ່ຜີເນາະ, ຄົນຫູໜວກໄດ້ຍິນ, ຄົນປາກກຶກເວົ້າໄດ້, ຄົນຕາບອດເຫັນຮຸ່ງ, ຄົນເປ້ຍຍ່າງໄດ້. ອັນນີ້ແມ່ນສິ່ງທີ່ພະເຢຊູຄຣິດເຈົ້າເຮັດໄດ້. ເຮົາຮຽກວ່າຍິ່ງໃຫຍ່ແລ້ວເນາະ. ແລະ ມີອີກຫຼາຍໆຢ່າງທີ່ພະຄຳພີກໍອ່ານບໍ່ຖືກບໍ່ໝົດ ໃນສິ່ງທີ່ພະເຢຊູຄຣິດເຈົ້າເຮັດ. ແຕ່ພະເຢຊູກໍບອກວ່າ ຜູ້ທີ່ເຊື່ອນີ້ນະ ຈະເຮັດສິ່ງທີ່ຍິ່ງໃຫຍ່ກວ່າສິ່ງທີ່ພະອົງເຮັດອີກ. ເມື່ອເຮົາໄປຮັບໃຊ້ພະເຈົ້າ, ເມື່ອເຮົາດຳເນີນຊີວິດດ້ວຍຄວາມເຊື່ອ, ເຮົາຈະເຫັນສິ່ງຍິ່ງໃຫຍ່ນັ້ນເກີດຂຶ້ນນັ້ນເອງ. ເພາະໃນເຮບເຣີ ບົດ 13 ຂໍ້ 5 ເຖິງ 6 ເນາະ ໄດ້ບອກວ່າ ພະເຈົ້າສັນຍາວ່າ ພະອົງນີ້ນະ ຈະບໍ່ປະເຈົ້າ ຫຼື ຖິ້ມເຈົ້າເສຍຈັກເທື່ອ. ແລະ ໃນໂຣມບົດ 8 ຂໍ້ 35 ໄດ້ບອກວ່າ ບໍ່ມີສິ່ງໃດເຮັດໃຫ້ເຮົາແຍກຈາກຄວາມຮັກຂອງພະເຈົ້າໄດ້. ສິ່ງທີ່ເກີດຂຶ້ນຍ້ອນຫຍັງ? ເກີດຂຶ້ນຍ້ອນຄວາມຮັກຂອງພະເຈົ້າ. ໃນໂຍຮັນບົດ 3 ຂໍ້ 16 ເນາະ ພະເຈົ້າຮັກໂລກຫຼາຍທີ່ສຸດເລີຍບໍ? ທຸກຢ່າງເກີດຂຶ້ນເພາະພະເຈົ້າຮັກເຮົາຜູ້ທີ່ເຊື່ອທຸກຄົນ. ດັ່ງນັ້ນແຫຼະ ພະອົງບອກວ່າ ພະອົງຈະບໍ່ປະເຮົາໃຫ້ເປັນລູກກຳພ້າ ຫຼື ຖິ້ມເຮົາເສຍຈັກເທື່ອ. ສິ່ງໃດເປັນສິ່ງຢືນຢັນ ພີ່ນ້ອງ? ສິ່ງທີ່ຢືນຢັນວ່າພະເຈົ້າບໍ່ປະເຮົາ ກໍຄືພະວິນຍານບໍລິສຸດເຈົ້ານີ້ແຫຼະ ທີ່ມາຢູ່ກັບເຮົາເອງ. ຊຶ່ງພະອົງຈະບໍ່ໜີຈາກເຮົາຈັກເທື່ອ ແຕ່ຈະຢູ່ກັບເຮົາ. ເຖິງແມ່ນວ່າເຮົາຫຼົງເຮັດຜິດບາບເນາະ ເຮັດຄວາມບາບ ແຕ່ວ່າພະອົງກໍຍັງຢູ່ທີ່ນັ້ນ. ພະອົງເຫັນໄດ້ສິ່ງທີ່ເຮົາເຮັດ. ພະອົງກໍຈະເອີ້ນເຮົາໃຫ້ກັບໃຈ, ຈະເຕືອນສະຕິເຮົາເລີຍວ່າ ສິ່ງນີ້ຜິດແລ້ວ, ສິ່ງນີ້ບໍ່ຖືກຕ້ອງແລ້ວ, ໃຫ້ເຮົາໄດ້ກັບໃຈ. ເມື່ອເຮົາຫຼົງຫາຍ, ພະວິນຍານບໍລິສຸດເຈົ້າກໍຈະເຕືອນເຮົາວ່າ ໃຫ້ກັບຄືນມາຫາພະເຈົ້າເນາະ, ໃຫ້ກັບຄືນມາຫາພະເຈົ້າ. ມີຫຼາຍຄົນທີ່ຫຼົງໃນຄິດໃນສິ່ງທີ່ຜິດເນາະ, ສິ່ງທີ່ຜິດ, ສິ່ງທີ່ບໍ່ຖືກຕ້ອງ, ກຳລັງຄິດໃນສິ່ງທີ່ບໍ່ຖືກຕ້ອງ. ພະວິນຍານບໍລິສຸດເຈົ້າກໍຈະເຕືອນ. ຫຼືບາງຄົນອາດຈະຖືກສໍ້ໂກງ, ຫຼອກລວງ. ປັດຈຸບັນນີ້ມີການຫຼອກລວງຫຼາຍອີ່ຫຼີພີ່ນ້ອງເນາະ, ຈະຫຼອກລວງໃນດ້ານຕ່າງໆເນາະ. ມື້ເຊົ້າກໍເຫັນຂ່າວຄືກັນເນາະ, ຄົນຖືກຕົວະຕົ້ມຫຼອກລວງເນາະ ໃນການແລ່ນໜັງສື, ແລ່ນວີຊາໄປເຮັດວຽກຢູ່ຕ່າງປະເທດເນາະ, ເສຍເງິນຫຼາຍຮ້ອຍລ້ານ, ຫຼອກລວງຫຼາຍອີ່ຫຼີ. ແຕ່ພະວິນຍານບໍລິສຸດເຈົ້າຈະເຕືອນເຮົາເອງວ່າ ສິ່ງນີ້ແມ່ນມາຈາກພະເຈົ້າ ຫຼື ມາຈາກມານ, ເປັນສິ່ງທີ່ຫຼອກລວງ. ພະອົງຈະເຕືອນ, ເມື່ອພະອົງເຕືອນແລ້ວ ເຮົາຕ້ອງຟັງເດ້ພີ່ນ້ອງ, ສະນັ້ນແຫຼະ ເຮົາຕ້ອງເຂົ້າມາອະທິຖານກັບພະເຈົ້າກ່ອນ ວ່າສິ່ງເຫຼົ່ານີ້ມາຈາກພະເຈົ້າ ຫຼືບໍ່ ຫຼືມາຈາກມານທີ່ພະຍາຍາມຈະດຶງເຮົາອອກຈາກທາງຂອງພະເຈົ້ານັ້ນເອງ. ໂຣມບົດ 8 ຂໍ້ 35 ບອກວ່າ ບໍ່ມີສິ່ງໃດຈະເຮັດໃຫ້ເຮົາຂາດຈາກຄວາມຮັກຂອງພະເຈົ້າ. ຈະເປັນບັນຫາຫຍັງກໍຕາມໃນໂລກນີ້, ຈະເປັນຄວາມຕາຍກໍດີເນາະ, ຈະເປັນສິ່ງທີ່ຈະມີມາໃນປັດຈຸບັນ ໃນອະນາຄົດ, ຈະເປັນຄວາມສູງ, ຄວາມກວ້າງ, ຄວາມເລິກ, ທຸກຢ່າງ, ບໍ່ມີສິ່ງໃດເຮັດໃຫ້ເຮົາຂາດຈາກຄວາມຮັກຂອງພະເຈົ້າໄດ້. ນັ້ນໝາຍເຖິງວ່າຄວາມຮັກຂອງພະເຈົ້າມັນມີພຽງພໍສຳລັບເຮົາ, ໝັ້ນຄົງສະເໝີ. ໝາຍເຖິງຫຍັງ? ໝາຍເຖິງເຮົາຈະຫຼົງຈາກທາງຂອງພະເຈົ້າໄປຍາວນານ, ພີ່ນ້ອງຈະຫຼົງໄປຜິດບາບຍາວນານ. ໃຫ້ຮູ້ວ່າພະເຈົ້າຮັກເຮົາທຸກຄົນ ແລະ ພ້ອມສະເໝີເມື່ອເຮົາກັບໃຈ. ຄືກັນກັບເລື່ອງລູກທີ່ເສຍແຫຼະພີ່ນ້ອງ, ຈະຫອບຊັບສົມບັດໄປໃຊ້ຜານເງິນຈົນເບິດເນາະ, ທຸກຢ່າງ. ແຕ່ວ່າຂໍພຽງລູກກັບມາຫາພໍ່, ພໍ່ກໍພ້ອມທີ່ຈະຕ້ອນຮັບສະເໝີ. ເຮົາຈະໄປຫຼົງເຮັດຜິດບາບ ຫຼື ຫຼົງໄປທາງຂອງພະເຈົ້າດົນປານໃດ, ຈົນເຮົາອາຍຸຫຼາຍ, ຈົນເຮົາເຖົ້າແລ້ວກໍຕາມ, ແຕ່ວ່າພະເຈົ້າກໍພ້ອມທີ່ຈະເອີ້ນເຮົາກັບໃຈເມື່ອເຮົາຢາກມາຫາພະເຈົ້າ. ຢ່າໃຫ້ເຮົາຄິດວ່າ ໂອ້ຍ ຂ້ອຍບາບຫຼາຍ, ຂ້ອຍບໍ່ກ້າມາຫາພະເຈົ້າດອກ. ມີບາງຄົນບອກວ່າ ໂອ້ ບໍ່ກ້າໄປເຊື່ອພະເຈົ້າດອກ, ຄົນທີ່ມາເຊື່ອພະເຈົ້າມີແຕ່ຄົນດີໆໝົດ, ເຮົານີ້ຍັງປະບໍ່ໄດ້ນາ ຄວາມຊົ່ວອັນນັ້ນອັນນີ້. ບໍ່ແມ່ນເນາະ. ສິ່ງທີ່ພະເຈົ້າຕ້ອງການຄື ພະເຈົ້າຕ້ອງການຄົນທີ່ຕ້ອງການໝໍ, ຄົນທີ່ເຈັບປ່ວຍຢູ່. ພະເຈົ້າຕ້ອງການຄົນເຫຼົ່ານັ້ນໃຫ້ກັບມາຫາພະເຈົ້າ. ເຖິງເຈົ້າຈະອາດເຄີຍເຮັດອາຊີບທີ່ບໍ່ຖືກຕ້ອງ, ແຕ່ວ່າເມື່ອເຈົ້າກັບມາຫາພະເຈົ້າ, ກັບໃຈມາຫາພະເຈົ້າ, ພະເຈົ້າກໍພ້ອມຕ້ອນຮັບສະເໝີເນາະ. ກໍຄືຄວາມຮັກຂອງພະເຈົ້າກໍມີພຽງພໍສຳລັບເຮົາສະເໝີໃນທຸກເວລາ, ພຽງພໍສຳລັບທຸກຄົນທີ່ຕ້ອງການຢາກມາຫາພະເຈົ້ານັ້ນເອງ. ຕໍ່ມາຂໍ້ 3 ເນາະ, ພະເຈົ້າໄດ້ແຕ່ງ ມ່ນຄົນທຳມະດາເດ້ພີ່ນ້ອງ, ແຕ່ເຮົາເປັນອານາຈັກຂອງພະເຈົ້າ. ເມື່ອເຮົາເປັນອານາຈັກຂອງພະເຈົ້າ ເຮົາກໍເປັນຄົນຂອງແຜ່ນດິນສະຫວັນ. ເຮົາຢູ່ກິນໃນໂລກນີ້ກໍຈິງ ແຕ່ເຮົາບໍ່ແມ່ນຄົນຂອງໂລກນີ້. ເພາະເຮົາຖືກດຶງຈາກອຳນາດຂອງຄວາມມືດເຂົ້າມາສູ່ອານາຈັກແຫ່ງຄວາມສະຫວ່າງເນາະ. ອານາຈັກຄວາມສະຫວ່າງຄືແຜ່ນດິນສະຫວັນຂອງພະເຈົ້າ. ດັ່ງນັ້ນ ພະເຈົ້າບອກວ່າເຮົານີ້ນະເປັນອານາຈັກຂອງພະເຈົ້າ. ເມື່ອເຮົາເປັນອານາຈັກຂອງພະເຈົ້າແລ້ວ ເຮົາຕ້ອງສຳແດງສິ່ງທີ່ເປັນຂອງອານາຈັກຂອງພະເຈົ້າ. ເມື່ອເຮົາເປັນອານາຈັກຂອງພະເຈົ້າແລ້ວ ເຮົາຕ້ອງເຮັດເລື່ອງກ່ຽວກັບອານາຈັກຂອງພະເຈົ້າແຫຼະ ແມ່ນບໍ່? ກໍຄືການເຮົາເປັນອານາຈັກຂອງພະເຈົ້າແລ້ວ ກໍຄືຕ້ອງສະແຫວງຫາລາຊະອານາຈັກຂອງພະເຈົ້າກ່ອນອື່ນໝົດ, ນັ້ນເປັນສິ່ງທີ່ຖືກຕ້ອງ. ການທີ່ເຮົາໄປສະແຫວງຫາເງິນຄຳ, ຄວາມຈະເລີນໃນໂລກນີ້, ກຽດ, ສັກສີ, ອຳນາດ, ຕຳແໜ່ງໃນໂລກນີ້ດີບໍ່? ພະເຈົ້າກໍບໍ່ໄດ້ຫ້າມ, ແຕ່ຢ່າໃຫ້ມາມີອິດທິພົນເໜືອພະເຈົ້ານັ້ນເອງເນາະ, ເໜືອອານາຈັກຂອງພະເຈົ້າ. ເພາະຫຍັງ? ເພາະສິ່ງເຫຼົ່ານັ້ນເປັນສິ່ງທີ່ເປື່ອຍເນົ່າ ພີ່ນ້ອງ. ຂຶ້ນໄປສະຫວັນ ພະເຈົ້າກໍບໍ່ໄດ້ໄປຖາມດອກເນາະວ່າ ຢູ່ໃນໂລກນີ້ເຈົ້າໄດ້ຕຳແໜ່ງຫຍັງ? ເຈົ້າເປັນຜູ້ຈັດການບໍ? ເຈົ້າເປັນປະທານບໍລິສັດບໍ? ເຈົ້າເປັນເຈົ້າຂອງທຸລະກິດພັນລ້ານ ໝື່ນລ້ານ ແສນລ້ານ? ພະເຈົ້າບໍ່ຖາມ. ແຕ່ສິ່ງທີ່ພະເຈົ້າຖາມຄື ເຈົ້າໄດ້ນຳຄົນບາບນັ້ນມາຫາພະເຈົ້າຈັກຄົນ? ເຈົ້າໄດ້ເປັນເກືອ ແລະ ແສງສະຫວ່າງໃຫ້ຈັກຄົນ? ເຈົ້າໄດ້ນຳຫຼາຍຄົນໃຫ້ກັບໃຈຈັກຄົນ? ອັນນີ້ເປັນສິ່ງທີ່ພະເຈົ້າຈະຖາມ ເພາະພະອົງໄດ້ຕຽມມົງກຸດໃຫ້ແກ່ທຸກຄົນທີ່ເຮັດງານຂອງພະເຈົ້າ. ເພາະພະອົງແຕ່ງຕັ້ງເຮົາໃຫ້ເປັນປະໂລຫິດຂອງພະເຈົ້າເດ້. ປະໂລຫິດຄືຜູ້ທີ່ຮັບໃຊ້ພະເຈົ້າ, ຄືຜູ້ທີ່ນຳເຄື່ອງບູຊາມາຖວາຍແກ່ພະເຈົ້າ. ນັ້ນກໍເໝືອນກັບວ່າເຮົານີ້ນະເປັນປະໂລຫິດຂອງພະເຈົ້າ, ຄືເປັນຜູ້ທີ່ນຳເອົາເລື່ອງຂອງພະເຈົ້າ, ເລື່ອງຂອງອານາຈັກສະຫວັນ, ເລື່ອງພະປະສົງນິລັນຂອງພະເຈົ້ານີ້ນະ ໄປສູ່ອີກຫຼາຍຄົນໃຫ້ເຂົາໄດ້ຮູ້, ໄປແຈ້ງໃຫ້ຄົນອື່ນໄດ້ຮູ້, ຄົນທີ່ຢູ່ໃນຄວາມບາບຢູ່, ຄົນທີ່ຖືກຜູກມັດຢູ່ດ້ວຍອຳນາດຂອງຄວາມມືດ, ຄົນທີ່ຖືກຜູກມັດຢູ່ດ້ວຍອຳນາດຂອງຄວາມຕາຍ ແລະ ຄວາມຜິດບາບເນາະ, ເຂົາຢາກລອດພົ້ນ, ເຂົາບໍ່ເຫັນທາງອອກ. ຄົນເຫຼົ່ານັ້ນແຫຼະເປັນໜ້າທີ່ຂອງເຮົາທີ່ຈະຊ່ວຍເຂົາ. ບາງຄົນນີ້ບໍ່ໄດ້ຢາກເຮັດໃດໃນສິ່ງທີ່ຜິດ, ແຕ່ເຂົາຄິດວ່າມັນເປັນຄວາມຈຳເປັນ, ເຂົາກໍເລີຍຕ້ອງເຮັດ. ແລ້ວຜູ້ໃດຈະຊ່ວຍເຂົາ? ຖ້າເຂົາບໍ່ໄດ້ຍິນ ເຂົາຈະເຊື່ອໄດ້ຈັ່ງໃດ? ແມ່ນບໍ່? ພະຄຳບອກວ່າ ເຂົາຕ້ອງໄດ້ຍິນກ່ອນຂ່າວປະເສີດນີ້ນະ ເຂົາຈຶ່ງຈະເຊື່ອໄດ້. ເຂົາຕ້ອງໄດ້ຍິນກ່ຽວກັບພະເຈົ້າກ່ອນ ເຂົາຈຶ່ງຈະເກີດຄວາມເຊື່ອ. ດັ່ງນັ້ນແຫຼະ ຖ້າເຂົາບໍ່ໄດ້ຍິນ ເຂົາກໍຈະບໍ່ເກີດຄວາມເຊື່ອ. ແມ່ນ ເຮົາອາດຈະບອກວ່າ ຂ້ອຍໃຊ້ຊີວິດຂອງຂ້ອຍເປັນເຮັດສິ່ງດີໆ ເຮັດສິ່ງດີໆ ເຮັດສິ່ງດີໆ ເຮັດບຸນເຮັດຫຍັງເນາະ ຫຼືເຮັດຫຍັງກໍແລ້ວແຕ່ ເພື່ອເປັນເກືອ ແລະ ແສງສະຫວ່າງຂອງພະເຈົ້າ. ພະເຢຊູນີ້ນະ ໃຊ້ຊີວິດຂອງພະອົງເຮັດດີເນາະ ຊ່ວຍຜູ້ນັ້ນຜູ້ນີ້, ແຕ່ພະເຢຊູບໍ່ໄດ້ລືມທີ່ຈະປະກາດລາຊະອານາຈັກຂອງພະເຈົ້າ. ເພາະພະອົງຖາມສະເໝີວ່າ ເຮົາໄປທີ່ໃດ ພະອົງຈະບອກວ່າ ລາຊະອານາຈັກຂອງພະເຈົ້າມາໃກ້ແລ້ວ. ແລະ ພະອົງຈະຖາມສະເໝີວ່າ ເຈົ້າຢາກຖືກຮັບການອະໄພຈາກຄວາມບາບ? ພະອົງຈະຖາມສະເໝີ ເພາະເລື່ອງນີ້ເປັນເລື່ອງທີ່ສຳຄັນເນາະ ທີ່ເປັນຈຸດປະສົງຂອງພະອົງທີ່ມາໃນໂລກນີ້ ເພື່ອຊອກຫາ ແລະ ໂຜດເອົາຄົນທີ່ຫຼົງເສຍໃຫ້ລອດພົ້ນ ໄດ້ຮັບຄວາມລອດພົ້ນນັ້ນເອງ. ດັ່ງນັ້ນແຫຼະ ເມື່ອເຮົາເປັນປະໂລຫິດຂອງພະເຈົ້າ, ເຮົາໄດ້ເຫັນໄຊຊະນະເກີດຂຶ້ນໃນຊີວິດຂອງເຮົາ, ເຮົາຕ້ອງເຮັດງານອານາຈັກຂອງພະເຈົ້າ. ອັນນີ້ເປັນກົດເກນຂອງພະເຈົ້າ ແລະ ເຮົາຈະເຫັນສິ່ງຍິ່ງໃຫຍ່ຂອງພະເຈົ້າປາກົດຂຶ້ນໃນຊີວິດຂອງເຮົານັ້ນເອງ. ໃນພະຄຳມັດທາຍບົດ 16 ຂໍ້ 19 ເນາະ ບອກວ່າ ພະອົງປະທານຂໍກະແຈສະຫວັນໃຫ້ແກ່ຜູ້ທີ່ເຊື່ອທຸກຄົນ. ຂໍກະແຈສະຫວັນເປັນສິ່ງທີ່ສຳຄັນພີ່ນ້ອງ. ເຮົາບໍ່ເຫັນດ້ວຍຕາ ແຕ່ເຮົາຮູ້ໄດ້ວ່າເຮົາມີຂໍກະແຈສະຫວັນ, ເປັນຂໍກະແຈສະຫວັນຝ່າຍວິນຍານ. ຄືມີອຳນາດຫຍັງໃນທີ່ນີ້? ມີອຳນາດສັ່ງຜູກ ສັ່ງມັດ ສັ່ງແກ້. ນັ້ນແຫຼະ ຄຳປາກຂອງຄຣິສຕຽນເປັນສິ່ງທີ່ສຳຄັນພີ່ນ້ອງ. ພີ່ນ້ອງຈະກ່າວຫຍັງໄປເນາະ ສິ່ງນັ້ນຈະເກີດຂຶ້ນໄດ໋. ຖ້າພີ່ນ້ອງກ່າວຄຳສາບແຊ່ງນີ້ນະ ມັນກໍຈະສາບແຊ່ງ. ແຕ່ຖ້າພີ່ນ້ອງກ່າວສິ່ງທີ່ເປັນພະພອນໃນທາງບວກ ພີ່ນ້ອງກໍຈະເຫັນພະພອນ. ຖ້າພີ່ນ້ອງບອກວ່າ ຂ້ອຍຄືມາທຸກແທ້ເນາະ, ຂ້ອຍຊິຕາຍແລ້ວນີ້, ເຈັບຊິຕາຍແລ້ວນີ້, ພີ່ນ້ອງກຳລັງສາບແຊ່ງຕົວເອງໄດ໋, ແມ່ນບໍ່? ສາບແຊ່ງຕົວເອງ. ແທນທີ່ເຮົາຊິເວົ້າສິ່ງເຫຼົ່ານີ້ ເຮົາຈະຕ້ອງກ່າວຂອບຄຸນພະເຈົ້າ ທີ່ຂ້ານ້ອຍມີສຸຂະພາບແຂງແຮງ, ມີຊີວິດຢູ່, ມີພໍຢູ່ພໍກິນ, ມີທຸກສິ່ງທີ່ຕ້ອງການສະເໝີ. ແມ່ຂອງຂ້ານ້ອຍເນາະ ມັກເວົ້າບອກວ່າ ບໍ່ມີເງິນ, ບໍ່ມີເງິນຕະຫຼອດເນາະ, ບໍ່ມີເງິນເນາະ. ແລ້ວກໍຈະມາເວົ້າຄຳນີ້ແຫຼະ. ມື້ໜຶ່ງພໍ່ຂອງຂ້ານ້ອຍກໍອົດບໍ່ໄຫວ ກໍເລີຍວ່າ ຢາກບໍ່ມີເງິນແທ້ບໍ? ພໍ່ກໍເລີຍວ່າ ຄຳເວົ້າຄຣິສຕຽນສັກສິດໄດ໋, ເວົ້າສິ່ງໃດກໍຈະເປັນສິ່ງນັ້ນ. ມີກໍມີໂລດເນາະ, ບອກວ່າມີກໍມີ, ບອກວ່າບໍ່ມີກໍບໍ່ມີ, ພະຄຳພີບອກ. ບໍ່ໃຫ້ເວົ້າຄຳນີ້, ບໍ່ຊັ້ນນີ້ຈະເປັນຈັ່ງຊັ້ນແທ້. ແລະ ນັບແຕ່ມື້ນັ້ນເພິ່ນກໍບໍ່ເວົ້າອີກເລີຍຄຳນີ້ເນາະ, ບໍ່ເວົ້າຄຳນີ້ອີກເລີຍ, ບອກວ່າບໍ່ມີເງິນ, ບໍ່ມີເງິນເນາະ, ແລ້ວກໍຈົ່ມໄປ. າງເທື່ອເຮົາຈົ່ມວ່າ ໂອ້ຍ ຄົງຊິຕາຍ ເປັນຄຳເວົ້າຂອງເຮົາເນາະ. ບາງເທື່ອຂ້ານ້ອຍກໍຫຼົງໄດ້ຄຳເວົ້າຄຳເຫຼົ່ານີ້ນີ້ນະເນາະ. ກໍເຮົາຕ້ອງລະວັງເລີຍພີ່ນ້ອງ ເມື່ອເຮົາເວົ້າສິ່ງເຫຼົ່ານີ້ອອກໄປນີ້ນະ ມັນສະແດງເຖິງຄວາມເຊື່ອຂອງເຮົາດ້ວຍເນາະວ່າ ເຮົາກຳລັງແບບລືມພະເຈົ້າເນາະ ວ່າພະເຈົ້າມີອຳນາດຊ່ວຍເຮົາໄດ້ ເຮົາຕ້ອງເພິ່ງພະເຈົ້າ. ດັ່ງນັ້ນແຫຼະ ເຮົາຈະກ່າວສິ່ງໃດພີ່ນ້ອງ ໃຫ້ກ່າວຄຳທີ່ເປັນພະພອນເຊິ່ງກັນແລະກັນ ກ່າວແກ່ເປັນພະພອນແກ່ຕົວເອງເນາະ. ເຮົາຢ່າຄິດ ບາງເທື່ອເຮົາເບິ່ງນີ້ ເຮົາຄິດວ່າເຮົາທຸກເນາະ ເຮົາທຸກ ແຕ່ບໍ່ໃຫ້ເຮົາເວົ້າເດ້ ເຮົາຕ້ອງບອກວ່າຂ້ານ້ອຍຮັ່ງມີ ເພາະພະເຢຊູຄຣິສເຈົ້າໄດ້ນຳເອົາຄວາມທຸກຈົນມາສູ່ຊີວິດຂອງເຮົາເດ້. ຖ້າເຮົາຍັງບໍ່ຈະເລີນຢູ່ເນາະ ເຮັດຫຍັງກໍຄືວ່າທຸກຍາກຂາດເຂີນຢູ່ຊີ້ນະ ເຮັດຫຍັງກໍບໍ່ເກີດ ບໍ່ເກີດຈັກເທື່ອນີ້ນະ ພີ່ນ້ອງຕ້ອງຫຍັບເຂົ້າໃກ້ພະເຈົ້າລະ ສະແຫວງຫາພະເຈົ້າ. ຍ້ອນຫຍັງ? ຍ້ອນສາເຫດຫຍັງເນາະ? ຍ້ອນສາເຫດຫຍັງເຮົາຈຶ່ງຍັງຢູ່ໃນຄວາມຍາກຈົນຂາດເຂີນຢູ່? ຍ້ອນສາເຫດຫຍັງເຮົາຈຶ່ງຍັງເຈັບໄຂ້ໄດ້ປ່ວຍອອດໆແອດໆຕະຫຼອດເວລາເນາະ? ຫຼືວ່າມາຫາພະອາຈານກໍໄດ້ ມາອະທິຖານນຳກັນ ມາເບິ່ງພະຄຳຂອງພະເຈົ້ານຳກັນ ເບິ່ງກົດເກນຂອງພະເຈົ້ານຳກັນ. ສິ່ງນີ້ພະເຈົ້າຈະຊ່ວຍ. ມີພີ່ນ້ອງຂອງຂ້ານ້ອຍເນາະ ຫຼັງຈາກທີ່ພໍ່ແມ່ຂອງຂ້ານ້ອຍເສຍເນາະ ເພິ່ນກະໂທມາເນາະ ໂທມາວ່າເປັນຫ່ວງເນາະ ວ່າຈະໃຊ້ຊີວິດຕໍ່ໄປຈັ່ງໃດ ບໍ່ມີພໍ່ມີແມ່ແລ້ວເນາະ. ຂ້ານ້ອຍກໍວ່າ ບໍ່ຕ້ອງຫ່ວງເນາະ ເລື່ອງນັ້ນເນາະ ເພາະວ່າເຮົາເຊື່ອການຊົງລ້ຽງດູມາຈາກພະເຈົ້າ ຊົງລ້ຽງດູມາຈາກພະເຈົ້າ. ເພາະພະເຈົ້ານັ້ນເບິ່ງແຍງເຮົາ ແລະ ໄຊຊະນະແກ່ເຮົາສະເໝີເນາະ. ເພາະເຂົາເຈົ້າບໍ່ເຊື່ອພະເຈົ້າ ເຂົາເຈົ້າກໍເລີຍບໍ່ເຂົ້າໃຈໃນຈຸດນີ້ ແລ້ວເຂົາເຈົ້າກໍຈະມັກຈົ່ມຕະຫຼອດເນາະວ່າ ຈົ່ມວ່າ ໂອ້ຍເນາະ ບໍ່ມີເງິນຊື້ຢູ່ຊື້ກິນ ອັນນັ້ນນີ້ຫຍັງຫຼາຍໆຢ່າງນີ້ແຫຼະເນາະ ຈົ່ມສະເໝີເນາະ. ແຕ່ລູກຂອງພະເຈົ້ານີ້ ຢ່າມັກຈົ່ມໃນເລື່ອງນີ້ ໂດຍສະເພາະການຈົ່ມລົງເຟສບຸກບໍ ຈັ່ງຊີ້ເນາະ ມັນສະແດງເຖິງຄວາມເຊື່ອຂອງເຮົານຳໃດພີ່ນ້ອງ ມັນສະແດງເຖິງຄວາມເຊື່ອຂອງເຮົາ. ສິ່ງທີ່ເຮົາຈະເຮັດແມ່ນຫຍັງ? ຫຍັບເຂົ້າໃກ້ພະເຈົ້າພີ່ນ້ອງ ອະທິຖານກັບພະເຈົ້າ ສະແຫວງຫານ້ຳພະໄທຂອງພະເຈົ້າກ່ອນ ແລ້ວພະເຈົ້າບອກວ່າຈະຊົງເພີ່ມເຕີມສິ່ງທັງປວງທີ່ເຮົາຂາດຢູ່ໃຫ້ແກ່ເຮົາເນາະ. ເພາະວ່າພະເຈົ້າບອກວ່າ ລິດເດດອຳນາດຂອງພະເຈົ້ານີ້ນະ ສາມາດປະທານສິ່ງສາລະພັດໃຫ້ແກ່ເຮົາ. ບາງຄົນຂາດເລື່ອງສຸຂະພາບ, ບາງຄົນຂາດເລື່ອງຄວາມຮັກ, ບາງຄົນຂາດເລື່ອງຕ່າງໆເນາະ, ທຸກຄົນບໍ່ຄືກັນເດ້. ພະເຈົ້າບອກວ່າພະເຈົ້າຈະປະທານໃຫ້ແກ່ເຮົາສິ່ງສາລະພັດນະ. ດັ່ງນັ້ນແຫຼະ ຢ່າຂວນຂວາຍເຖິງສິ່ງເຫຼົ່ານັ້ນເນາະ, ມອບໃຫ້ກັບພະເຈົ້າ ແລ້ວເຮົາຈະເຫັນ ໃຊ້ຄວາມສາມາດພິເສດໃນການເຮັດວຽກງານຮັບໃຊ້ພະເຈົ້າ. ເມື່ອເຮົາໄປຮັບໃຊ້ວຽກງານຂອງພະເຈົ້າ, ສິ່ງທີ່ເຮົາຕ້ອງເຮັດແມ່ນຫຍັງ? ເມື່ອກີ້ເຮົາໄດ້ຮັບຂອງກະແຈສະຫວັນແລ້ວ, ຖ້າເຮົາບໍ່ເອົາຂອງກະແຈສະຫວັນນີ້ນະ ເຂົ້າໄປໄຂຈັກເທື່ອ, ພີ່ນ້ອງຈະເຫັນບໍ່? ຕ້ອງເຂົ້າໄປໄຂເດ້ພີ່ນ້ອງ. ໄຂໃນທີ່ນີ້ໝາຍເຖິງຫຍັງ? ເຮັດຕາມກົດເກນຂອງພະເຈົ້າເນາະ, ເຮັດຕາມສິ່ງທີ່ພະເຈົ້າສັ່ງໄວ້ວ່າເຮັດຈັ່ງໃດ? ເພາະເມື່ອເຮົາໄຂແລ້ວ, ເຮົາຈະໄດ້ຮັບທຸກສິ່ງທີ່ພະເຈົ້າຈັດຕຽມໃຫ້ແກ່ເຮົາທັງຫຼາຍ. ມີສ່ວນໃນຂ່າວປະເສີດເນາະ. ດັ່ງນັ້ນ ວ່າຈະເປັນບັນຫາ ຫຼື ສິ່ງໃດເກີດຂຶ້ນ, ພີ່ນ້ອງສັ່ງຜູກມັດໄດ້ ແລະ ພີ່ນ້ອງສັ່ງປົດປ່ອຍສິ່ງທີ່ເຮົາຂາດຢູ່ນັ້ນໄດ້, ສັ່ງປົດປ່ອຍດ້ວຍລິດເດດອຳນາດມາຈາກພະເຈົ້າທີ່ໃຫ້ເຮົາທັງຫຼາຍ. ໃຊ້ຄວາມສາມາດພິເສດໃນວຽກງານຮັບໃຊ້ຂອງຂ່າວປະເສີດ. ທຸກຄົນມີຂອງປະທານຕ່າງກັນພີ່ນ້ອງ. ບາງຄົນກໍມີຂອງປະທານໃນການອະທິຖານ, ອະທິຖານເຜື່ອຜູ້ທີ່ອອກໄປຮັບໃຊ້, ຜູ້ທີ່ໄປປະກາດຂ່າວປະເສີດ, ຜູ້ທີ່ໄປສັ່ງສອນຄົນອື່ນ, ສ້າງຄົນອື່ນ. ບາງຄົນມີຂອງປະທານໃນການສອນ ຊີ້ເນາະ, ອາສາສະໝັກເຂົ້າມາໃນການສອນ. ບາງຄົນມີຂອງປະທານໃນການປະກາດ ຈັ່ງຊີ້ ອາສາສະໝັກເຂົ້າມາໂລດ, ເຮັດໂລດພີ່ນ້ອງ. ມາ ຂ້ານ້ອຍຢາກຮ່ວມງານກັບຄຣິສຕະຈັກໃນວຽກນີ້, ເອົາມາໃຊ້ຂອງເຮົາ ນີ້ຂອງປະທານຂອງເຮົາ. ຫຼືບາງຄົນມີຂອງປະທານໃນການຫາເງິນເນາະ, ຫາເງິນເກັ່ງ ຫາເງິນຫຼາຍຊີ້, ໃຊ້ເງິນຄຳຂອງເຮົາມາຖວາຍໃນງານພັນທະກິດຂອງພະເຈົ້າ, ມີສ່ວນໃຫ້ຄົນເຫຼົ່ານີ້ອອກໄປ, ມີສ່ວນສະໜັບສະໜູນຄົນເຫຼົ່ານີ້ເຂົ້າໄປປະກາດ, ເຂົ້າໄປບ່ອນລຳບາກ, ມີສ່ວນໃນການສະໜັບສະໜູນພະເຈົ້າເນາະ, ໃນການສະໜັບສະໜູນ ໃນການອອກໄປເຮັດງານຂອງພະເຈົ້າ. ດັ່ງນັ້ນ ບໍ່ວ່າເຮົາຈະມີຂອງປະທານໃນເລື່ອງໃດພີ່ນ້ອງ, ພະເຈົ້າບອກວ່າທີ່ພະເຈົ້າປະທານຂອງປະທານໃຫ້ ກໍເພື່ອເສີມສ້າງພະກາຍຂອງພະຄຣິດໃຫ້ຈະເລີນຂຶ້ນ, ມາເສີມສ້າງຄຣິສຕະຈັກຂອງພະເຈົ້າຮ່ວມກັນນັ້ນເອງ. ສີ່ ເຮົາໄດ້ຮັບໄຊຊະນະເປັນມໍລະດົກແລ້ວ ໃນ 1 ໂຍຮັນບົດ 5 ຂໍ້ 4. ເຮົາເກີດຈາກພະເຈົ້າ, ເຮົາມີໄຊຕໍ່ໂລກ. ຢາກເຫັນໄຊຊະນະຕ້ອງເກີດຈາກພະເຈົ້າຢ່າງແທ້ຈິງພີ່ນ້ອງ, ກໍຄືບໍ່ດຳເນີນຊີວິດຢ່າງຊາວໂລກອີກ. ບາງຄົນມາເຊື່ອພະເຈົ້າແລ້ວ ແຕ່ຍັງດຳເນີນຊີວິດຢ່າງຊາວໂລກອີກ. ກ່ອນມາເຊື່ອພະເຈົ້າກໍຊື້ເລກຊື້ຫວຍ, ມາເຊື່ອພະເຈົ້າແລ້ວກໍຍັງຊື້ເລກຊື້ຫວຍຢູ່. ອັນນັ້ນກໍຄືບໍ່ທັນໄດ້ເກີດຈາກພະເຈົ້າໃດ໋, ຍັງກິນເຫຼົ້າກິນເບຍເມົາຢູ່, ມາເຊື່ອພະເຈົ້າແລ້ວຍັງເປັນຄືເກົ່າອີກເນາະ, ຍັງມີຊີວິດບໍ່ຖວາຍກຽດພະເຈົ້າ, ດຳເນີນຊີວິດແບບຊາວໂລກຄືເກົ່າຢູ່. ອັນນັ້ນບໍ່ໄດ້ເກີດຈາກພະເຈົ້າ. ງໃຫ້ພະວິນຍານບໍລິສຸດເຈົ້າທີ່ຊ່ວຍຂ້ານ້ອຍປ່ຽນແປງຊີວິດ, ແນວຄິດ, ຈິດໃຈທຸກຢ່າງເນາະ. ແລ້ວເຮົາຈະມີໄຊຊະນະຕໍ່ໂລກນີ້ນັ້ນເອງ, ຕໍ່ໂລກນີ້, ຕໍ່ບັນຫາ, ຕໍ່ສິ່ງຕ່າງໆທີ່ເກີດຂຶ້ນ. ດັ່ງນັ້ນ ທຸກຄັ້ງທີ່ເຮົາປະເຊີນບັນຫາອັນໃດກໍແລ້ວແຕ່ ເຮົາກໍຍັງຕ້ອງຕໍ່ສູ້. ໃນການຕໍ່ສູ້ນັ້ນເນາະ ບໍ່ແມ່ນເຮົາໄປຍາດເອົາໄຊຊະນະເດ້ພີ່ນ້ອງ, ເພາະວ່າພະເຢຊູຄຣິດເຈົ້ານີ້ນະ ໄດ້ມອບໄຊຊະນະໃຫ້ແກ່ຜູ້ທີ່ເຊື່ອທຸກຄົນແລ້ວ. ແຕ່ການຕໍ່ສູ້ນັ້ນແມ່ນຫຍັງ? ໄປປະກາດຄວາມເຊື່ອ, ໄປປະກາດການຍຶດຄອງ, ໄປປະກາດຄວາມເຊື່ອ, ໄປປະກາດໄຊຊະນະໃນທຸກບ່ອນຂອງເຮົາ. ຍົກຕົວຢ່າງງ່າຍໆ ຖ້າເຮົາເຈັບໄຂ້ໄດ້ປ່ວຍຢູ່ ບໍ່ແມ່ນເຮົາຈະໄປບອກວ່າ ເຮົາອະທິຖານກໍໄດ້ ເຮົາມັກອະທິຖານແມ່ນບໍ່ວ່າ ຂ້າພະເຈົ້າຢາກຮັກສາຂ້ານ້ອຍ ແຕ່ໃຫ້ເຮົາປ່ຽນແບບນີ້ ເຮົາຈະບໍ່ອະທິຖານແນວນັ້ນ ແຕ່ເຮົາຈະອະທິຖານວ່າ ຂ້ານ້ອຍປະກາດໄຊຊະນະເໜືອການເຈັບໄຂ້ໄດ້ປ່ວຍທີ່ເກີດຂຶ້ນໃນຊີວິດຂອງຂ້ານ້ອຍ ເພາະຂ້ານ້ອຍຮູ້ວ່າພະເຢຊູຄຣິດເຈົ້າໃຫ້ຂ້ານ້ອຍມີໄຊຊະນະແລ້ວ ແລະ ດ້ວຍບາດແຜພະເຢຊູຄຣິດເຈົ້ານີ້ນະ ຂ້ານ້ອຍຫາຍດີແລ້ວ ເຮັດໃຫ້ຂ້ານ້ອຍຫາຍດີ. ດັ່ງນັ້ນ ຂ້ານ້ອຍກໍປະກາດໄຊຊະນະເໜືອການເຈັບປ່ວຍໂຕນີ້, ຂ້ານ້ອຍປະກາດໄຊຊະນະເໜືອຄວາມທຸກຈົນໂຕນີ້, ເໜືອບັນຫາໂຕນີ້, ເໜືອທຸລະກິດຂອງຂ້ານ້ອຍ. ປະກາດໄຊຊະນະ, ປະກາດຄວາມຈະເລີນຮຸ່ງເຮືອງໂດຍນາມພະເຢຊູຄຣິດເຈົ້າ. ອັນນັ້ນປະກາດໄດ້ພີ່ນ້ອງ. ດັ່ງນັ້ນ ສິ່ງທີ່ພະເຈົ້າຢາກໃຫ້ເຮົາເຮັດຄື ປະກາດໄຊຊະນະ, ປະກາດດ້ວຍຄວາມເຊື່ອ, ປະກາດດ້ວຍພະຄຳຂອງພະເຈົ້າແຫຼະ. ດັ່ງນັ້ນ ການທີ່ເຮົາຮູ້ພະຄຳຂອງພະເຈົ້ານັ້ນເປັນສິ່ງສຳຄັນ. ຖ້າພີ່ນ້ອງຄິດວ່າ ເຮົາຄິດພະຄຳພະເຈົ້າບໍ່ອອກ ບໍ່ຮູ້ຈະເອົາພະຄຳໃດ ມາຫາພວກອາຈານໄດ້ເນາະ. ພວກອາຈານສາມາດເອົາຄຳຂອງພະເຈົ້າໃຫ້ພີ່ນ້ອງໄດ້ ເພື່ອເອົາໄປພາວະນາອະທິຖານ ແລະ ປະກາດໄຊຊະນະ, ປະກາດຄວາມເຊື່ອ. ເພາະພະຄຳຂອງພະເຈົ້ານີ້ສັກສິດ ແລະ ພະຄຳຂອງພະເຈົ້ານີ້ນະ ເມື່ອເຮົາເວົ້າພະຄຳຂອງພະເຈົ້າອອກໄປນີ້ນະ ພະຄຳພະເຈົ້າບອກວ່າ ສິ່ງເຫຼົ່ານັ້ນຈະບໍ່ກັບຄືນມາຫາເຮົາໂດຍສູນເປົ່າ ແຕ່ຈະໄປເກີດຜົນ ເພາະພະຄຳຂອງພະເຈົ້າຈະເຮັດໃຫ້ສິ່ງທີ່ຕາຍໄປແລ້ວກັບຄືນມາມີຊີວິດ. ເຫັນບໍ່? ຄືພະຄຳເອເຊກຽນແມ່ນບໍ່? ກະດູກແຫ້ງ ແຕ່ເມື່ອເອເຊກຽນໄປເວົ້າພະຄຳຂອງພະເຈົ້ານີ້ນະ ກະດູກນັ້ນກັບຄືນມາມີຊີວິດ. ເໝືອນກັນ ສິ່ງທີ່ຕາຍໄປແລ້ວ ພີ່ນ້ອງເອົາພະຄຳຂອງພະເຈົ້າໄປປະກາດໃສ່ ຈະເປັນຫຍັງກໍແລ້ວແຕ່ ສິ່ງເຫຼົ່ານັ້ນຈະກັບຄືນມາມີຊີວິດ. ດັ່ງນັ້ນ ຢາກເຫັນໄຊຊະນະ ຕ້ອງດຳເນີນຊີວິດດ້ວຍພະຄຳຂອງພະເຈົ້າ ດຳເນີນຊີວິດດ້ວຍຄວາມເຊື່ອເນາະ. ຢ່າມີແຕ່ວ່າ ໂອ້ຍ ພະເຈົ້າຊ່ວຍຂ້ານ້ອຍດ້ວຍ ອັນນັ້ນອັນນີ້. ເຮົາລືມໄປວ່າພະເຈົ້າໃຫ້ໄຊຊະນະແກ່ເຮົາແລ້ວ. ເຮົາລືມໄປວ່າພະເຈົ້າໃຫ້ອຳນາດແກ່ເຮົາ ມີສິດອຳນາດສັ່ງຜູກສັ່ງມັດສັ່ງແກ້ແລ້ວ. ເຮົາລືມ. ດັ່ງນັ້ນ ເຮົາຕ້ອງຈື່ວ່າເຮົາມີສິດອຳນາດສັ່ງຜູກມັດສັ່ງແກ້ ມີໄຊຊະນະແລ້ວ. ເຮົາຕ້ອງປ່ຽນເນາະ ປ່ຽນວິທີຮ້ອງດ້ວຍຄວາມທຸກ ແຕ່ຕ້ອງປ່ຽນໂດຍການປະກາດໄຊຊະນະແທນ ປະກາດໄຊຊະນະ ແລະ ປະກາດຄວາມເຊື່ອແທນດ້ວຍພະຄຳຂອງພະເຈົ້າ. ແລ້ວຂໍ້ທີ 5 ເນາະ ຈົ່ງຍຶດໝັ້ນຢູ່ກັບຄວາມຫວັງທີ່ພວກເຮົາປະກາດຕົວວ່າໄດ້ຮັບໄວ້ແລ້ວນັ້ນ ຢ່າໃຫ້ຫວັ່ນໄຫວ. ກໍຄືເຊື່ອ ກໍຄືເຊື່ອຈົນເຖິງທີ່ສຸດ ຍຶດໝັ້ນຈົນເຖິງທີ່ສຸດ. ບາງຄັ້ງບໍ່ທັນເຫັນຄຳຕອບ ພີ່ນ້ອງ ບໍ່ແມ່ນວ່າບາງຄົນຈະເຫັນຄຳຕອບແລ້ວເດ້ພີ່ນ້ອງ ບາງຄົນອາດຈະເປັນ 2-3 ປີ 5 ປີ 10 ປີ ແຕ່ພະເຈົ້າບໍ່ປະຖິ້ມພີ່ນ້ອງ. ພະເຈົ້າຈະຕອບສະເໝີໃນເວລາທີ່ເໝາະສົມ ຫຼື ຕອບບໍ່ຕົງກັບໃຈຂອງເຮົາ ແຕ່ວ່າຄຳຕອບຂອງພະເຈົ້າຈະເກີດຜົນແກ່ເຮົາພີ່ນ້ອງ ຈະນຳຄວາມຈະເລີນຮຸ່ງເຮືອງມາສູ່ຊີວິດຂອງເຮົາ ແມ່ນບໍ່? ພະຄຳບອກວ່າ ພະອົງຜູ້ດຽວເທົ່ານັ້ນທີ່ຮູ້ແຜນການສຳລັບຊີວິດຂອງພວກເຮົາທຸກຄົນ ບໍ່ແມ່ນແຜນການນຳຄວາມຈິບຫາຍ. ມີພໍ່ແມ່ຜູ້ໃດຢາກເຫັນລູກຂອງຕົວເອງໄປຕາຍບໍ່? ບໍ່ມີ. ພໍ່ແມ່ຕ້ອງການໃຫ້ລູກຂອງຕົວເອງຈະເລີນຮຸ່ງເຮືອງທຸກຄົນ. ຫົວໃຈຂອງພະເຈົ້າ ຫົວໃຈຂອງພໍ່ທີ່ເປັນພະບິດາ ກໍເໝືອນຈັ່ງຊັ້ນ ຢາກເຫັນລູກຂອງພະອົງນີ້ນະ ຈະເລີນທຸກຄົນ ຮຸ່ງເຮືອງ ແລະ ໄດ້ມີຊີວິດທີ່ດີ. ດັ່ງນັ້ນ ທຸກຢ່າງທີ່ພະອົງຈັດຕຽມເພື່ອພວກເຮົານີ້ນະ ເປັນສິ່ງທີ່ຈະນຳຄວາມຈະເລີນຮຸ່ງເຮືອງ ແລະ ສິ່ງທີ່ດີມາສູ່ຊີວິດຂອງພວກເຮົາພີ່ນ້ອງ ບໍ່ແມ່ນນຳຄວາມຈິບຫາຍ. ດັ່ງນັ້ນ ຢ່າໄປຖຽງພະເຈົ້າພີ່ນ້ອງວ່າ ເປັນຫຍັງຄືໃຫ້ຂ້ານ້ອຍເປັນຈັ່ງຊີ້? ເປັນຫຍັງຄືໃຫ້ແບບນີ້? ແຕ່ເມື່ອພະເຈົ້າອະນຸຍາດແລ້ວ ພີ່ນ້ອງຍອມຮັບ ແລະ ດຳເນີນຊີວິດໄປຕາມນັ້ນ ສິ່ງເຫຼົ່ານັ້ນກໍຈະເກີດຜົນດີແກ່ຊີວິດຂອງເຮົາທັງຫຼາຍ. ຂໍ້ທີ 6 ຖ້າເຮົາສະແຫວງຫາອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງ ພະອົງຈະຊົງປະທານສິ່ງອື່ນໆໃຫ້ແກ່ເຮົາເນາະ. ເມື່ອກີ້ທີ່ຂ້ານ້ອຍກໍເວົ້າໄປແລ້ວ. 7 ຖ້າເຮົາມີສ່ວນໃນວຽກງານຂ່າວປະເສີດ ກຳໄລຈະບໍ່ຂາດໃນບັນຊີຂອງເຮົາ. ຟີລິບປອຍ ບົດ 4 ຂໍ້ 17 ແລະ ຂໍ້ 19 ແລະ ພະເຈົ້າຈະປະທານສິ່ງສາລະພັດທີ່ເຮົາຂາດຢູ່ນັ້ນ ຈາກຂ່າວສານອັນຮຸ່ງເຮືອງຂອງພະອົງໃນພະເຢຊູຄຣິດເຈົ້າ. ຢາກເຫັນກຳໄລເພີ່ມຂຶ້ນບໍ່ຂາດ ໃນພະຄຳຂອງພະເຈົ້າ? ບ່ອນດຽວທີ່ມີກຳໄລ 100 ເທົ່າເນາະ. ການຮັບໃຊ້ອື່ນໆ ພະເຈົ້າບໍ່ໄດ້ກ່າວໄວ້ເດ້ ມີຄືກັນ ແຕ່ວ່າການຮັບໃຊ້ດຽວທີ່ພະອົງບອກວ່າ 100 ເທົ່າ ຄືການປະກາດຂ່າວປະເສີດ ແລະ ການສ້າງສາວົກ ກໍຄືປະກາດ ແລະ ສັ່ງສອນເຂົາ ໃຫ້ເຂົາເປັນຜູ້ຮັບໃຊ້ພະເຈົ້າ ໃຫ້ເຂົາເປັນສາວົກຂອງພະເຢຊູຄຣິດເຈົ້າ. ພະອົງບອກວ່າຫຍັງ? ໃນໂລກນີ້ທ່ານຈະໄດ້ຮັບ 100 ເທົ່າເນາະ 100 ເທົ່າ ແລະ ໃນໂລກໜ້າ ຈະໄດ້ຮັບຊີວິດນິລັນດອນ ແລະ ບຳເໜັດພະຄຳພີຄົນເຖົ້າໆລາວໄປເມື່ອກີ້ ຄືພະອົງຈະໄດ້ເອົາບຳເໜັດຂອງພະອົງມານຳ ເພື່ອຕອບແທນການປະຕິບັດຂອງແຕ່ລະຄົນ ແລະ ບຳເໜັດທີ່ໃຫຍ່ທີ່ສຸດຄືວຽກງານຂ່າວປະເສີດ ພີ່ນ້ອງ. ເພາະວ່ານີ້ເປັນເລື່ອງຂອງຊີວິດ ບໍ່ມີຫຍັງມີຄ່າກວ່າຊີວິດແລ້ວແມ່ນບໍ່? ຊີວິດຂອງຄົນນີ້ນະ ມີຄ່າທີ່ສຸດ. ດັ່ງນັ້ນ ພະເຈົ້າຈຶ່ງຊື້ເຮົາດ້ວຍລາຄາສູງທີ່ສຸດ. ເອົາສິ່ງໃດມາທຽບບໍ່ໄດ້ເລີຍ. ເພື່ອຊື້ຊີວິດ ຫຼາຍຄົນກໍຍອມທຸ່ມເທແມ່ນບໍ່? ຂາຍທັງໝົດກໍໄດ້ເພື່ອຊື້ຊີວິດຂອງຕົວເອງ. ດັ່ງນັ້ນຈຶ່ງບອກວ່າສິ່ງທີ່ມີຄ່າທີ່ສຸດຂອງມະນຸດກໍຄືຊີວິດເນາະ. ດັ່ງການເຮັດງານຂ່າວປະເສີດຈຶ່ງເປັນວຽກທີ່ສຳຄັນທີ່ສຸດ ເພາະເປັນເລື່ອງກ່ຽວກັບຊີວິດ ເປັນເລື່ອງກ່ຽວກັບຊີວິດ ແລະ ພະເຈົ້າກໍຖືເປັນເລື່ອງທີ່ສຳຄັນ. ເຮົາເຮັດງານນີ້ ພະຄຳຂອງພະເຈົ້າກ່າວໄວ້ແລ້ວວ່າ ເຮົາຈະໄດ້ຮັບຕອບແທນ 100 ເທົ່າ. ພີ່ນ້ອງເຊື່ອບໍ່? ເຊື່ອ. ຖ້າເຮົາເຊື່ອ ເຮົາຕ້ອງເຮັດ. ເຮົາມີແຕ່ບອກວ່າເຊື່ອ ເຮົາບໍ່ເຮັດ ສະແດງວ່າເຮົາບໍ່ໄດ້ເຊື່ອໃດ໋. ສະແດງວ່າພີ່ນ້ອງບໍ່ຢາກໄດ້ 100 ເທົ່າ. ເຮົາຢາກໄດ້ 100 ເທົ່າບໍ່ໃນໂລກນີ້ນະ? ຢາກໄດ້ເນາະ. ຂ້ອຍຢາກໄດ້ ບາງຄົນກໍຊິບໍ່ຢາກໄດ້ເນາະ. ເອົາ 10 ພໍບໍ່? 20 ພໍບໍ່? ເຊື່ອວ່າຫຼາຍຄົນຢາກໄດ້ 100 ເທົ່າ 100 ເທົ່າ. ເມື່ອເຮົາເຮັດງານຂອງພະເຈົ້າ 100 ເທົ່ານັ້ນແມ່ນຫຍັງ? ບາງຄົນ ຜູ້ໃດທີ່ແບບເຈັບອອດໆແອດໆ ຮູ້ສຶກບໍ່ແຂງແຮງຕະຫຼອດເວລານີ້ນະ ໄປເຮັດງານຂ່າວປະເສີດພີ່ນ້ອງ. ເມື່ອໄປເຮັດງານຂ່າວປະເສີດ ພີ່ນ້ອງຈະບໍ່ລົ້ມໝອນນອນເສື່ອໃດ໋ ພີ່ນ້ອງຈະບໍ່ຕິດຕຽງໃດ໋ ເພາະກຳລັງມາຈາກພະເຈົ້າ. ຜູ້ໃດທີ່ຮູ້ສຶກວ່າຕົວເອງຂາດເຂີນຢູ່ເນາະ ມີບັນຫາໃນຊີວິດ ຕິດໜີ້ຕິດສິນ ໃຊ້ບໍ່ຈັກເທື່ອ ມອບໃຫ້ກັບພະເຈົ້າ ໄປເຮັດງານຂອງພະເຈົ້າ. ອັນນັ້ນປະໃຫ້ພະເຈົ້າ ເປັນໜ້າທີ່ຂອງພະເຈົ້າ. ພະເຈົ້າຈະຕໍ່ສູ້ແທນເຮົາເນາະ ພະເຈົ້າຈະໃຫ້ເຮົາມີທາງອອກ ແລ້ວໄປເຮັດງານຂອງພະເຈົ້າ ພີ່ນ້ອງ. ເຊິ່ງນີ້ຄືການສະແຫວງຫາອານາຈັກຂອງພະເຈົ້າກ່ອນ ພີ່ນ້ອງຈະເຫັນຄຳຕອບ ແລະ ສິ່ງຍິ່ງໃຫຍ່ເກີດຂຶ້ນໃນຊີວິດຂອງເຮົານັ້ນເອງ. ພະອົງບອກວ່າຫຍັງ? ກຳໄລຈະບໍ່ຂາດໃນບັນຊີຂອງເຮົາຈັກເທື່ອ. ຈະບໍ່ມີຕົວແມງຕົວມອດມາກັດກິນເນາະ ໃນຊີວິດຂອງເຮົາ ສິ່ງທີ່ເຮົາເຮັດ ແລ້ວກຳໄລຂອງເຮົານີ້ນະ ຈະບໍ່ຂາດໃນບັນຊີຂອງເຮົາ. ບໍ່ແມ່ນເຮັດແລ້ວພີ່ນ້ອງຈະໄປເບິ່ງໃນບັນຊີຂອງຕົວເອງເນາະວ່າມີເປີເຊັນຫຼືບໍ່ເປີເຊັນ. ແຕ່ໃນທີ່ນີ້ຈະໝາຍເຖິງສິ່ງຕ່າງໆທີ່ເຮົາຂາດຢູ່ນີ້ນະ. ບາງຄົນອາດຈະຂາດດ້ານສຸຂະພາບ, ບາງຄົນອາດຈະຂາດດ້ານຊີວິດການເປັນຢູ່ເນາະ, ບາງຄົນອາດຈະຂາດດ້ານສະຕິປັນຍາ. ຂ້ອຍຄືວ່າຮູ້ສຶກວ່າຂ້ອຍເປັນຄົນບໍ່ສະຫຼາດປານໃດນາເນາະ ຊີ້ ອັນນີ້ບາງຄົນຈະເປັນຈັ່ງຊັ້ນ, ບາງຄົນອາດຈະຂາດດ້ານການເວົ້າເນາະ. ແຕ່ວ່າເມື່ອເຮັດງານຂອງພະເຈົ້າແລ້ວ ພະເຈົ້າຈະໃຫ້ສິ່ງເຫຼົ່ານັ້ນທີ່ເຮົາຂາດຢູ່ໃຫ້ແກ່ພວກເຮົານັ້ນເອງ. ຂະນ້ອຍຂອບຄຸນພະເຈົ້າເນາະ. ບາງຄົນອ່ານໜັງສືບໍ່ເປັນ ແຕ່ພະຍາຍາມທີ່ຈະປະກາດຂ່າວປະເສີດເນາະ, ພະຍາຍາມທີ່ຈະປະກາດຂ່າວປະເສີດ, ພະຍາຍາມທີ່ຈະເວົ້າເລື່ອງຂອງພະເຈົ້າ. ສະນັ້ນ ມັນກໍມີວິທີງ່າຍໆ ໃຫ້ພີ່ນ້ອງໄປເວົ້າໄດ້ ຫຍໍ້ໆ ງ່າຍໆ. ຜູ້ໃດທີ່ຮູ້ສຶກວ່າ ໂອ້ ຕົວເອງເວົ້າຍາກ ມາຮຽນໄດ້ເນາະ, ມາຮຽນ ມາຫາພວກອາຈານ ຫຼື ຜູ້ໃຊ້ພະເຈົ້າຜູ້ໃດກໍໄດ້ເນາະ ໃນການທີ່ຈະແນະນຳວິທີການໄດ້. ເຮົາເອົາໄປເຮັດໄດ້ງ່າຍໆ ບໍ່ຍາກ ໃນການເວົ້າເລື່ອງຂອງພະເຈົ້າ. ແລ້ວເຮົາຈະບໍ່ຂາດເຂີນພີ່ນ້ອງ ເພາະເຮົາຈະມີພຽງພໍສຳລັບໂຕສະເໝີນັ້ນເອງ. ແປດ ເຮົາໄດ້ຮັບອຳນາດຢຽບງູແມງງອດ ມີອຳນາດເໜືອກຳລັງຂອງມານຊາຕານປີສາດ, ບໍ່ມີສິ່ງໃດເຮັດອັນຕະລາຍແກ່ພວກເຮົາໄດ້. ກໍຄືບໍ່ມີສິ່ງຊົ່ວຮ້າຍອັນໃດຈະເຮັດອັນຕະລາຍແກ່ເຮົາໄດ້ ເມື່ອເຮົາໄປເຮັດງານຂ່າວປະເສີດ ເຮັດງານຂອງພະເຈົ້າ, ເມື່ອເຮົາດຳເນີນຊີວິດຮັບໃຊ້ພະເຈົ້າ, ດຳເນີນຊີວິດໃນກົດເກນຂອງພະເຈົ້ານີ້ນະ. ພະອົງບອກວ່າເຮົາຈະມີໄຊຊະນະເນາະ. ດັ່ງນັ້ນ ສິ່ງຊົ່ວຮ້າຍ ສິ່ງບໍ່ດີ ຄົນໃສ່ຂອກໃສ່ຄໍ ຈະເຮັດຫຍັງເຮົາບໍ່ໄດ້ພີ່ນ້ອງ, ເຮົາເປັນລູກຂອງພະເຈົ້າ. ເກົ້າ ກໍຄືສວມຍຸດທະພັນຄົບຊຸດຊຶ່ງມາຈາກພະເຈົ້າ. ທັງໝົດເຈັດຢ່າງ ເອເຟໂຊບົດ 6 ຂໍ້ 12 ເຖິງ 18 ນີ້ຄົບຖ້ວນເລີຍ. ຜູ້ໃດຢືນຕໍ່ສູ້ ມີໄຊຊະນະຈົນເຖິງວັນສຸດທ້າຍໄດ້. ນ້ອງກໍໄປອ່ານເດີ ຕົວນີ້ເດີ ເຮົາບໍ່ມີເວລາເຖິງຂະໜາດນັ້ນເນາະ. ກໍໄປອ່ານ ເອົາມາສວມໄວ້ຍຸດທະພັນຊຶ່ງມາຈາກພະເຈົ້າ. 10 ຈົ່ງຈຳສະເໝີວ່າເຮົາມີພະນາມຊື່ຂອງອົງພະເຢຊູຄຣິດເຈົ້າຢູ່ເໜືອນາມທັງປວງ. ຟີລິບປອຍບົດ 2 ຂໍ້ 9 ເຖິງ 11 ຈື່ສະເໝີວ່າບໍ່ມີນາມອື່ນໃດ ມີພຽງນາມຂອງພະເຢຊູເທົ່ານັ້ນ ທີ່ຢູ່ເໜືອນາມທັງປວງເນາະ, ຢູ່ເໜືອນາມທັງປວງ, ເໜືອທຸກສິ່ງ, ເໜືອທຸກອຳນາດ. ດັ່ງນັ້ນ ເຮົາຈຶ່ງບອກວ່າ ລົງທ້າຍທຸກຢ່າງຕ້ອງໃນນາມຂອງພະເຢຊູ ແລະ ທຸກຢ່າງ ເວລາເຮົາອະທິຖານ ເຮົາສັ່ງຫຍັງກໍຕ້ອງໃນນາມພະເຢຊູ ພີ່ນ້ອງ, ບໍ່ແມ່ນໃນນາມຂອງເຮົາເດ້, ບໍ່ແມ່ນໃນນາມຂອງອາຈານຜູ້ໃດຜູ້ໜຶ່ງ, ແຕ່ຕ້ອງໃນນາມຂອງພະເຢຊູຄຣິດເຈົ້າເທົ່ານັ້ນ. ເພາະພະບິດາເຈົ້າໄດ້ໃຫ້ພະເຢຊູນີ້ນະ ມີອຳນາດ. ໃນພະຄຳຂອງພະເຈົ້າບອກວ່າ ພະເຈົ້າໄດ້ປາບທຸກສິ່ງສາລະພັດລົງໃຕ້ຕີນຂອງພະເຢຊູຄຣິດເຈົ້າແລ້ວເນາະ ແລະ ພະອົງກໍຕັ້ງພະເຢຊູນີ້ນະເປັນພະປະມຸກເໜືອທຸກສິ່ງສາລະພັດນັ້ນເອງ. ດັ່ງນັ້ນ ພະນາມຂອງພະເຢຊູຄຣິດເຈົ້າຈຶ່ງຢູ່ເໜືອນາມທັງປວງ. ບໍ່ວ່າຜູ້ໃດຈະຍິ່ງໃຫຍ່ໃນໂລກນີ້ ກໍບໍ່ຍິ່ງໃຫຍ່ເໜືອນາມຂອງພະເຢຊູ. ະນັ້ນ ເຮົາຈຶ່ງເວົ້າກັນຕະຫຼອດເນາະ ໃນຄອບຄົວຂອງເຮົາວ່າ ເວລາລູກຂອງຂ້ານ້ອຍຖາມຂ້ານ້ອຍເນາະ ວ່າ ພໍ່ແມ່ມີເງິນບໍ່ ອັນນັ້ນອັນນີ້ເນາະ ພໍ່ແມ່ນີ້ຢູ່ໃນຖານະເປັນຄົນລວຍ ຫຼື ຄົນທຸກໃນຖານະໃດເນາະ ຂ້ານ້ອຍກໍບອກວ່າ ໂອ້ ຄົນລວຍຕົວະ ຊັບສົມບັດຢູ່ນຳພະບິດາຢູ່ເທິງສະຫວັນເນາະ ມີສະເໝີເນາະ ເວລາເຮົາ ພະເຈົ້າໃຫ້ສະເໝີໃນສິ່ງທີ່ເຮົາຕ້ອງການເນາະ ກໍຄືບໍ່ໄດ້ຂາດເຂີນຫຍັງເນາະ ໃນເວລາທີ່ເຮົາຕ້ອງການນະ ພະເຈົ້າຈະເອົາໃຫ້ ໃຫ້ທັນເວລາສະເໝີ ກໍບອກເພິ່ນວ່າ ແລ້ວເພິ່ນບອກວ່າ ໂອ້ຍ ຢ່າເວົ້າເຖິງອັນນີ້ໄດ້ບໍ່ວ່າ ບໍ່ໃຫ້ເວົ້າວ່າຊັບສົມບັດຢູ່ໃນສະຫວັນນີ້ນະ ບໍ່ໃຫ້ເວົ້າເນາະ ເວົ້າຢູ່ໃນໂລກນີ້ ອ້າວ ຢູ່ໃນໂລກນີ້ນີ້ ມັນເປັນພຽງຄົງໄປເນົາລູກ ມັນຫາຍໄປໄດ້ຕະຫຼອດເວລາເນາະ ແຕ່ວ່າສິ່ງທີ່ຢັ້ງຢືນຢູ່ໃນສະຫວັນ ເຮົາສະສົມຊັບສົມບັດໄວ້ໃນສະຫວັນເນາະ ຊັບສົມບັດໄວ້ໃນສະຫວັນ ພະເຈົ້າກໍໃຫ້ເຮົາມີໃນໂລກນີ້ ເອົາມາໃຊ້ໃນໂລກນີ້ ເຖິງເຮົາຈະບໍ່ເປັນມະຫາເສດຖີຫຼືອີ່ຫຍັງ ແຕ່ເຮົາກໍບໍ່ໄດ້ຢູ່ໃນຄວາມລຳບາກເນາະ ທຸກຈົນ ຍາກຈົນທຸກຢ່າງ ເຮົາບໍ່ໄດ້ຢູ່ໃນນັ້ນ ແຕ່ພະເຈົ້າໃຫ້ເຮົາມີພຽງພໍເນາະ ໃນການດຳລົງຊີວິດ ແລະ ໃນການຮັບໃຊ້ພະເຈົ້າ. ເພາະທຸກຄັ້ງທີ່ຂ້ານ້ອຍອະທິຖານເນາະ ເຮົາອະທິຖານກໍຈະອະທິຖານວ່າ ໃຫ້ເຮົາມີເພື່ອຫຍັງ? ເພື່ອຮັບໃຊ້ພະເຈົ້າກ່ອນ ແລ້ວກໍມາເພື່ອລ້ຽງດູຄອບຄົວ ບໍ່ໃຫ້ຫຍຸ້ງຍາກສິ່ງໃດເນາະ ເພາະວ່າຖ້າວ່າເກີດອີ່ຫຍັງຫຍຸ້ງຍາກໃນຄອບຄົວນີ້ນະ ມັນກໍຈະຂັດຂວາງເຮົາໃນການຮັບໃຊ້ພະເຈົ້າ ແມ່ນບໍ່? ເຮັດໃຫ້ເຮົາບໍ່ສາມາດຮັບໃຊ້ພະເຈົ້າໄດ້ເຕັມທີ່. ຖ້າຫາກຄອບຄົວເຮົາເຈັບປ່ວຍເຖິງຂະໜາດເຂົ້າໂຮງໝໍ ເຮົາກໍບໍ່ສາມາດຮັບໃຊ້ພະເຈົ້າໄດ້ເຕັມທີ່. ດັ່ງນັ້ນ ໃຫ້ພະເຈົ້າໃຫ້ສຸຂະພາບແຂງແຮງແກ່ທຸກຄົນເນາະ ເຈັບເລັກໆນ້ອຍໆມີ ແຕ່ວ່າບໍ່ເຈັບປ່ວຍເຖິງຂັ້ນແບບຮຸນແຮງເນາະ ເພາະວ່າເຮັດໃຫ້ເຮົາແບບບໍ່ສາມາດທີ່ຈະໄປໄດ້. ດັ່ງນັ້ນແຫຼະ ພີ່ນ້ອງຈົ່ງຈຳສະເໝີເນາະວ່າ ຖ້າເຮົາດຳເນີນຊີວິດກັບພະເຈົ້າ ຢູ່ກັບພະເຈົ້າ ເຮົາຈະມີໄຊຊະນະສະເໝີ. ບົດຮຽນສຳລັບພວກເຮົາເນາະ ບັນຫາໃຫຍ່ນ້ອຍຂອງເຮົາ ຢ່າຕໍ່ສູ້ດ້ວຍກຳລັງສະຕິປັນຍາຂອງຕົນເອງ ພີ່ນ້ອງ. ການຕໍ່ສູ້ນັ້ນເປັນຂອງພະເຈົ້າ ແລະ ເມື່ອມີບັນຫາ ສິ່ງທີ່ເຮັດກໍຄືປັກຕາເບິ່ງພະເຢຊູຄຣິດເຈົ້ານັ້ນເອງ ກໍຄືປັກຕາເບິ່ງທຸກສິ່ງທີ່ພະເຢຊູຄຣິດເຈົ້າເຮັດສຳເລັດທີ່ໄມ້ກາງແຂນ ເພາະທີ່ໄມ້ກາງແຂນນັ້ນເປັນໄຊຊະນະເນາະ. ທີ່ໄມ້ກາງແຂນນັ້ນນຳເຮົາໄປສູ່ຄວາມເຊື່ອໄຊຊະນະ ກໍຄືເມື່ອພະເຢຊູຄຣິດເຈົ້າເຮັດສຳເລັດແລ້ວ ພະອົງໄດ້ຮັບສະຫງ່າລາສີທີ່ພະເຈົ້າຈັດຕຽມ ແລ້ວເຮົາຢາກເຮັດສຳເລັດຄືພະເຢຊູຄຣິດເຈົ້າ ເຮົາກໍຕ້ອງປັກຕາເບິ່ງພະອົງນັ້ນເອງ ແລະ ຢືນຢູ່ກັບພະນາມຂອງພະເຢຊູຄຣິດເຈົ້າເນາະ. ດັ່ງນັ້ນກໍຝາກຄຳນີ້ສຳລັບພວກເຮົາ ບອກວ່າພະເຈົ້ານັ້ນຈະຕໍ່ສູ້ກັບພວກເຮົາ ຂໍພຽງພວກເຮົາຍອມເຊື່ອຟັງ ດຳເນີນຊີວິດໃນທາງຂອງພະເຈົ້າ. ຂໍເຊີນພີ່ນ້ອງທຸກຄົນລຸກຢືນຂຶ້ນເນາະ ເຮົາຈະອະທິຖານຂອບຄຸນພະເຈົ້າສຳລັບຄຳຂອງພະເຈົ້າ ແລະ ເວລານີ້ໃຫ້ທຸກຄົນເອົາມືໃສ່ຫົວໃຈຂອງຕົວເອງເນາະ. ຫາກວ່າທີ່ຜ່ານມາເຮົາບໍ່ໄດ້ເພິ່ງພາພະເຈົ້າເນາະ ບໍ່ໄດ້ດຳເນີນຊີວິດຕາມກົດເກນຂອງພະເຈົ້າຢ່າງແທ້ຈິງ ເຮົາອະທິຖານກັບພະເຈົ້າບອກເນາະວ່າ ນັບແຕ່ເວລານີ້ຕໍ່ໄປ ຂ້ານ້ອຍຈະຍອມຈຳນົນຕໍ່ພະວິນຍານບໍລິສຸດເຈົ້າ ເພື່ອຂ້ານ້ອຍຈະມີຊີວິດແຫ່ງໄຊຊະນະ. ຂ້ານ້ອຍຈະດຳເນີນຊີວິດຕາມພະປະສົງຂອງພະອົງ, ກົດເກນຂອງພະອົງ ຄືດຳເນີນຊີວິດໃນຄວາມເຊື່ອໃນຂ່າວປະເສີດ, ດຳເນີນຊີວິດໃນພະຄຳຂອງພະເຈົ້າ, ໃຊ້ພະຄຳຂອງພະເຈົ້າ, ໃຊ້ຄວາມເຊື່ອໃຫ້ເກີດຜົນໃນຊີວິດຂອງຂ້ານ້ອຍ ແລ້ວຂ້ານ້ອຍຈະບໍ່ລົ້ມລົງ. ພະເຈົ້າພະບິດາ, ຂອບຄຸນພະເຈົ້າສຳລັບລູກຂອງພະອົງທຸກຄົນທີ່ເຂົ້າມາເຂົ້າເຝົ້າພະເຈົ້າໃນວັນນີ້. ພວກຂ້ານ້ອຍຮູ້ວ່າໃນໂລກນີ້ ພວກຂ້ານ້ອຍຢູ່ກິນໃນໂລກນີ້ກໍຈິງ, ແຕ່ພວກຂ້ານ້ອຍກໍບໍ່ໄດ້ຕໍ່ສູ້ກັບສັດຕູທີ່ເປັນເນື້ອໜັງ, ແຕ່ກັບຕໍ່ສູ້ກັບສັດຕູທີ່ບໍ່ສາມາດເບິ່ງເຫັນໄດ້ ໃນຫຼາຍຢ່າງທີ່ມັນໃຊ້ເຂົ້າມາ. ແຕ່ພະອົງໄດ້ໃຫ້ທາງອອກແກ່ພວກຂ້ານ້ອຍ ຄືພວກຂ້ານ້ອຍສາມາດມີໄຊຊະນະໄດ້ ເມື່ອພວກຂ້ານ້ອຍດຳເນີນຊີວິດຕາມລິດເດດອຳນາດຂອງພະວິນຍານບໍລິສຸດເຈົ້າ. ແລະ ເມື່ອພວກຂ້ານ້ອຍຍຶດໝັ້ນໃນຄວາມເຊື່ອ ແລະ ໃນພະນາມຂອງຊື່ຂອງພະເຢຊູຄຣິດເຈົ້າ, ພວກຂ້ານ້ອຍຈະບໍ່ລົ້ມລົງຈັກເທື່ອ. ວັນນີ້ຂໍໃຫ້ເລືອດພະເຢຊູຄຣິດເຈົ້າມາລ້ອມທຸກຄົນ. ຂໍພະວິນຍານບໍລິສຸດເຈົ້ານຳພາທຸກຄົນ, ໜູນໃຈ, ນ້ຳໃຈ, ເຕືອນສະຕິ, ນຳພາພວກຂ້ານ້ອຍທຸກຄົນ ທີ່ຈະບໍ່ໃຫ້ຜູ້ໃດຜູ້ໜຶ່ງລົ້ມລົງໃນທາງຂອງພະເຈົ້າ, ທີ່ຈະໃຫ້ພວກຂ້ານ້ອຍຢູ່ໃນໄຊຊະນະຂອງພະເຈົ້າສະເໝີ ຈົນເຖິງວັນແຫ່ງອົງພະເຢຊູຄຣິດເຈົ້ານັ້ນ. ແລະ ພວກຂ້ານ້ອຍສາມາດໜູນໃຈຄົນອື່ນໆໄດ້ດ້ວຍ ທີ່ເຂົາກຳລັງມີບັນຫາ ແລະ ທ້ອຖອຍ ຫຼື ຫຼົງໄປຈາກທາງຂອງພະເຈົ້າ, ໃຫ້ເຂົາທີ່ຈະຫັນກັບຄືນມາຫາພະເຈົ້າເໝືອນກັນ. ໃຫ້ຊີວິດຂອງພວກຂ້ານ້ອຍເປັນຊີວິດແຫ່ງຂ່າວປະເສີດ ສົມກັບທີ່ພະອົງໄດ້ຊົງແຕ່ງຕັ້ງພວກຂ້ານ້ອຍເປັນອານາຈັກ ແລະ ເປັນບໍລິຫານຂອງພະອົງ, ຮັບໃຊ້ວຽກງານຂອງພະເຈົ້າ. ດັ່ງນັ້ນ ພວກຂ້ານ້ອຍຈຶ່ງອະທິຖານຂອບຄຸນພະເຈົ້າສຳລັບຄຳນີ້, ສຳລັບຊີວິດຂອງພວກຂ້ານ້ອຍທຸກຄົນ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ຂອບຄຸນພະເຈົ້າສຳແດງທີ່ເປັນຊີວິດຂອງເຮົາທຸກຄົນເນາະ. ອົງພະເຢ